ກ່ຄູບາອາຈານ ແລະ ແມ່ຂາວພໍ່ຂາວ ແລະ ຍາດໂຍມທັງຫຼາຍດ້ວຍເທີ້ນ. ຂ້ານ້ອຍສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະພິທະເລທະ ກັນລະຍາເນ ປາປາຈິດຕັງ ນິວາລະເຍ ທັນທັງຫິ ກະລະໂຕ ປຸນຍັງ ປາປັດສະມິງ ລະມະຕີມະໂນຕິ. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະອະລິຍະສົງເຈົ້າ, ຂໍໂອກາດພະເຖລານຸເຖລະຄະນະສົງ ເພື່ອສະແດງທຳໃນວັນນີ້, ແລະ ກໍຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ຄະນະສັດທາ ພໍ່ຂາວແມ່ຂາວ ຕະຫຼອດເຖິງອອກຕົນຍາດໂຍມເບິດສູ່ຜູ້ທຸກຄົນ. ມື້ນີ້ກໍເປັນທີ່ໜ້າອະນຸໂມທະນາສາທຸກັບຄະນະສັດທາ ເຈົ້າພາບເຈົ້າສັດທາ ໂດຍມີແມ່ໝີ ແລະກະຍາດສະໜິດມິດສະຫາຍ ອອກຕົນຍາດໂຍມມາຫຼາຍພາກສ່ວນ ທີ່ໄດ້ມາເຕົ້າໂຮມກັນຢູ່ທີ່ນີ້ ກໍເພື່ອມາສະເຫຼີມສະຫຼອງຫໍພະ ຫຼືວ່າສົມໂພດພະເຈົ້າໃຫຍ່ອຸດົມມຸງຄຸນນະ. ກ່ອນຈະຟັງເລື່ອງການສະຫຼອງຫໍພະເຈົ້າໃຫຍ່ເນາະ ຫຼືວ່າພະເຈົ້າໃຫຍ່ອຸດົມມຸງຄຸນ ກໍຢາກຈະເວົ້າຄວາມເປັນມາຈັກເລັກຈັກໜ້ອຍ ໃຫ້ທ່ານທັງຫຼາຍໄດ້ຟັງ ວ່າຄວາມຄິດທີ່ເປັນຈິງ ຫຼືວ່າຄວາມຝັນທີ່ເປັນຈິງມັນມີໄດ້ ແຕ່ວ່າຕ້ອງລົງມືເຮັດ. ຄວາມຄິດທີ່ຈະບໍ່ເປັນຈິງ, ຄວາມຝັນທີ່ຈະບໍ່ເປັນຈິງ ກໍຄືບໍ່ມີການລົງມືເຮັດ. ອາດຕະມາຈະເວົ້າຄວາມໃນໃຈໃຫ້ຟັງຈັກເລັກນ້ອຍ. ເມື່ອຫຼາຍປີທີ່ຜ່ານມາ, ແມ່ຕູ້ຈັນນວນ ສີປະເສີດ ພາອາດຕະມາມາທ່ຽວດ່ານນີ້, ຍັງບໍ່ໄດ້ເປັນວັດ, ເພິ່ນພາມາທ່ຽວ ແລ້ວກໍລັດປ່າລັດພູມາຈັ່ງໃດບຸບໍ່ຮູ້, ແລ້ວກໍໄດ້ມາບ່ອນນີ້ ບ່ອນພະຕາກນັ່ງຢູ່ນີ້ແຫຼະ. ອາດຕະມາມີຄວາມຮູ້ສຶກຂຶ້ນມາໃນໃຈນະ, ແວບຂຶ້ນມາວ່າບ່ອນນີ້ ມັນເປັນສ່ວນໂຕນະ, ມັນເປັນດ່ານນ້ອຍໆ ເປັນສ່ວນໂຕ. ຖ້າສ້າງພະພຸດທະຮູບໃຫຍ່ໃສ່ນີ້ເນາະ ມັນໜ້າຈະເໝາະສົມ. ຄິດຈັ່ງຊີ້ ກໍບໍ່ຄິດບໍ່ຝັນຈະເກີດຂຶ້ນຈັ່ງຊີ້. ເຫັນບໍ່ລະ? ຖ້າວ່າເຮົາປ່ອຍໄປເລີຍ, ຄວາມຄິດຕົວນີ້ກໍຈະສະຫຼາຍຫາຍໄປເປັນສຸນຍາກາດ, ບໍ່ມີຫຍັງເກີດຂຶ້ນ, ເປັນນາມະທຳໄປ. ແຕ່ວ່າຄວາມຄິດນັ້ນບໍ່ຫາຍໄປ. ອາດຕະມາກໍບໍ່ໄດ້ເຮັດດອກ, ບໍ່ໄດ້ເຮັດ. ແຕ່ວ່າມີເຈົ້າພາບເຈົ້າສັດທາ, ແມ່ໝີ, ແມ່ຕູ້ຈັນນວນ ແລ້ວກໍອອກຕົນຍາດໂຍມຜູ້ມີສັດທາທັງຫຼາຍ ໄດ້ຊ່ອຍກັນເຮັດຂຶ້ນມາ. ແຕ່ວ່າອາດຕະມານີ້ມັກໄວ້ລະ, ມັກໝ່ອງນີ້ໄວ້ ວ່າຖ້າມີເຈົ້າພາບນະ ຢາກເຮັດພະເຈົ້າໃຫຍ່ນີ້ ຈະຕ້ອງໃຫ້ມາເຮັດຢູ່ໝ່ອງນີ້ເທົ່ານັ້ນ, ເຮັດໝ່ອງອື່ນບໍ່ຍອມ ວ່າຊີ້ນະ. ກໍໃນທີ່ສຸດກໍມີຂຶ້ນມາ, ມີຂຶ້ນມາ, ມີຄົນມີບຸນ, ມີຄົນໃຈບຸນ, ມີຄົນສັດທາ ຢາກຈະສ້າງພະເຈົ້າໃຫຍ່ຂຶ້ນມາ. ກໍວ່າ ອາຈານ, ຂ້ານ້ອຍຢາກເປັນເຈົ້າພາບສ້າງພະໃຫຍ່, ສ້າງໝ່ອງໃດ? ໂອ້ ເຂົ້າທາງພໍດີ, ເຂົ້າລັອກເຂົ້າທາງພໍດີ. ຄວາມຝັນເຮົາຊິເປັນຈິງແລ້ວບໍ? ຄວາມຄິດທີ່ເປັນຈິງ ບໍ່ໄດ້ຄິດມາກ່ອນ, ມັນແວບຂຶ້ນມາເດ້, ມັນແວບໆໆຂຶ້ນມາ. ສະນັ້ນອາດຕະມາກໍຄິດວ່າ ງານໃຫຍ່ໆ ຫຼື ສິ່ງທີ່ມະຫັດສະຈັນຢູ່ໃນໂລກນີ້ ມັນເກີດຈາກແວບໆນີ້ແຫຼະນະ, ເກີດຈາກຄວາມຄິດນ້ອຍໆນີ້ແຫຼະ. ແມ້ແຕ່ອົງພະສຳມາສຳພຸດທະເຈົ້າ ເພິ່ນປາດຖະໜາເປັນພະພຸດທະເຈົ້າກໍຄືກັນ, ແວບໆແບບນີ້ຄືກັນ. ແຕ່ວ່າເພິ່ນບໍ່ປ່ອຍແວບໆຕົວນີ້ໃຫ້ມັນໝົດໄປ. ເພິ່ນມີການສືບຕໍ່ເພີ່ມພະລັງຂຶ້ນມາ ໃຫ້ມັນຂຶ້ນໃຫຍ່ຂຶ້ນ ໃຫຍ່ຂຶ້ນ ມີກຳລັງຫຼາຍຂຶ້ນເນາະ. ກໍອະນຸໂມທະນາຄວາມຄິດເລັກນ້ອຍ ແວບໆນ້ອຍໆ ທີ່ມັນໄດ້ເຮັດ ໄດ້ຕັ້ງໃຈເຮັດຂຶ້ນມາ ພ້ອມພຽງຮຽງໜ້າກັນເຮັດຂຶ້ນມາເປັນຮູບປະທຳ ສາມາດຈັບຕ້ອງໄດ້. ມາຮອດດຽວນີ້ກໍຖືວ່າ ໂອ້ຍເນາະ ອາດຕະມານີ້ບໍ່ຮູ້ຊິເວົ້າ ງາມບໍ່ມີບ່ອນຕິ ວ່າຈັ່ງຊີ້ຊະ. ຄົນອື່ນຊິຕິກໍຕິ ອາດຕະມາບໍ່ຕິ ບໍ່ມີບ່ອນຕິ. ເຂົາເຮັດໄດ້ຂະໜາດນີ້ກໍ ໂອ້ ອະນຸໂມທະນາສາທຸກັບເຈົ້າພາບເຈົ້າສັດທາເນາະ ແມ່ໝີ ແມ່ຕູ້ນວນ ແລ້ວກໍຫຼາຍໆທ່ານຫຼາຍໆຄົນ ພ້ອມດ້ວຍຄູບາອາຈານເດ້ ສາມະເນນ ອອກຕົນຍາດໂຍມເບິດທຸກພາກສ່ວນ ຊ່ອຍກັນປັ້ນ ຊ່ອຍກັນຫຼໍ່ຂຶ້ນມາ ພະອົງເຈົ້າອົງນີ້ນະ ພະອຸດົມມົງຄຸນນະ ຊື່ເພິ່ນນັ້ນນະ ອຸດົມກໍຄືວ່າສູງສຸດນະ ປະເສີດ ພະເປັນມົງຄຸນອັນປະເສີດ ເປັນສິລິ ເປັນມົງຄຸນອັນປະເສີດ ເປັນບຸນເປັນທີ່ສັກກາລະບູຊາ ເປັນບ່ອນນຳມາເຊິ່ງບຸນທັງຫຼາຍ ໃຫ້ເກີດຂຶ້ນ ໃຫ້ເກີດ ໃຫ້ມີຂຶ້ນ ໃຫ້ຈະເລີນຂຶ້ນ ເປັນເຫດໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ເປັນເຫດໃຫ້ຄວາມມັກຄວາມປາດຖະໜາທັງໝົດທັງມວນສຳເລັດໄດ້. ໝາຍຄວາມວ່າ ຄວາມປາດຖະໜາທຸກຢ່າງ ຈະເປັນລາບຍົດສັນລະເສີນ ເປັນຄວາມສຸກກໍດີ ມີອາຍຸ ວັນນະ ສຸຂະ ພະລະກໍດີ ມະນຸດສົມບັດ ສະຫວັນສົມບັດ ນິບພານສົມບັດກໍດີ ສາມາດສຳເລັດໄດ້. ເນຍ ເຮົາໄດ້ສ້າງເຈດີເນາະ ເອີ້ນວ່າອຸເທສະກະເຈດີໃຫ້ເກີດຂຶ້ນ ເນຍ ໃນສະຖານທີ່ແຫ່ງນີ້. ແຕ່ກ່ອນບໍ່ມີຫຍັງ ເປັນປ່າຊຸມໂຊມ ຈັ່ງໃດບອກບໍ່ຖືກ. ແຕ່ວ່າຕອນນີ້ນະ ກໍໄດ້ຕົກແຕ່ງໃຫ້ງົດງາມຂຶ້ນມາ ມີດອກໄມ້ປະດັບປະດາ ດອກໄມ້ສົດ ດອກໄມ້ຕ່າງໆນານາຊະນິດ ທີ່ຄະນະເຈົ້າພາບເຈົ້າສັດທາໄດ້ສັນຫາມາ ໄດ້ມາບູຊາ ໝາຍຄວາມວ່າອີ່ມອົກອີ່ມໃຈ ໃຫ້ມັນອີ່ມອົກອີ່ມໃຈ ໃຫ້ມັນເຕັມໃຈນະ. ໝາຍຄວາມວ່າເຮັດຈັ່ງໃດກໍຍັງບໍ່ອີ່ມ ຖ້າຄົນທີ່ມີສັດທາຫຼາຍ ຖ້າຄົນມີສັດທາຫຼາຍນີ້ນະ ຄົນມີຄວາມຕ້ອງການບຸນຫຼາຍໆ ເຮັດຈັ່ງໃດກໍບໍ່ອີ່ມ ຄືຄົນກິນເຫຼົ້າເມົາຢາ ຄືຄົນທ່ຽວ ຄົນຫຼິ້ນການພະນັນ ມັນກໍບໍ່ອີ່ມ ບໍ່ຮູ້ສຶກອີ່ມ ຢາກເຮັດໄປອີກ ມັນ ໂອ້ຍ ຄືວ່າຊີ້ນະ ມັນຍັງມ່ວນ ຢາກເຮັດໃຫ້ວິຈິດພິດສະດານກວ່ານີ້ອີກນະ. ອັນນີ້ຄວາມເປັນມາເນາະ ຄວາມເປັນມາຄ່າວໆ ຫຍໍ້ໆ ໃຫ້ຟັງ ຄວາມຄິດແວບໆຂອງເຮົາເດີ ຢ່າປ່ອຍໃຫ້ມັນສູນໄປເດີ ໃຫ້ມັນອອກມາເປັນຮູບປະທຳໃຫ້ໄດ້. ບາງທ່ານບາງຄົນນະ ແວບອອກມາ ຢາກເປັນພຸດທະເຈົ້າ ຢາກເປັນພະປັດເຈກ ຢາກເປັນພະອະລິຍະສາວົກ ຢາກເປັນນັ້ນເປັນນີ້ ໝາຍຄວາມວ່າອັນນັ້ນຄວາມຄິດ ແຕ່ວ່າມັນເປັນອອກມາຈິງໆອີ່ຫຼີນະ. ທີ່ຜ່ານມາພຸດທະເຈົ້າເຮົາກໍດີ ພະປັດເຈກກໍດີ ພະອະລິຍະສາວົກກໍດີ ຫຼືວ່າຄົນທີ່ເປັນໃຫຍ່ເປັນໂຕໃນໂລກນີ້ ເກີດຈາກຄວາມຄິດແບບນີ້. ບໍ່ຮູ້ວ່າມັນຄິດໄດ້ຈັ່ງໃດ ມັນເປັນໄປໄດ້ຈັ່ງໃດ. ຖ້າເວົ້າເລື່ອງເຫດປັດໄຈນະ ມັນມີເຫດປັດໄຈໃນອະດີດ ມັນເຄີຍສັ່ງສົມໄວ້ນະ. ສະຖານທີ່ນີ້ນະ ມັນຈະຕ້ອງກ່ຽວຂ້ອງກັບອາດຕະມານີ້ນະ ເພາະຊັ້ນມັນຈະຄິດເຮັດຫຍັງ? ແລະກໍກ່ຽວຂ້ອງກັບເຈົ້າພາບ ຄືແມ່ໝີ ແມ່ຕູ້ນວນ ຫຼາຍໆຄົນ. ຢູ່ທີ່ນີ້ຖ້າບໍ່ມີແມ່ຕູ້ນວນນະ ຖວາຍດິນກໍຄືຊິເກີດຂຶ້ນບໍ່ໄດ້. ສະນັ້ນມັນກໍກ່ຽວກັນໄປເບິດ. ເວົ້າສະຫຼຸບແລ້ວກໍຄືຄົນພວກນີ້ບໍ່ແມ່ນຄົນອື່ນຄົນໄກ, ຄົນຮ່ວມສ້າງບຸນສ້າງບາລະມີມານຳກັນ, ເປັນຍາດຕິທຳ, ເປັນສະຫະປຸນຍະກາລີ, ຄົນທີ່ເຮັດບຸນຮ່ວມກັນມາຫຼາຍພົບຫຼາຍຊາດແລ້ວ ຈຶ່ງມາຈັດສັນເຂົ້າມາ. ມັນຈະມາລວມຕົວກັນມາ ຫຼືວ່າກຳຈັດສັນ ຫຼືວ່າບຸນຈັດສັນໃຫ້ມາສະຖານທີ່ນີ້ ໃຫ້ໄດ້ມາເຮັດຮ່ວມກັນຈັ່ງຊີ້ ແລະ ອອກຕົນຍາດໂຍມເນາະ, ບາງຄົນກໍມາຈາກເມືອງຫຼວງ, ບາງຄົນກໍມາຈາກຫຼວງພະບາງ, ເມືອງຫຼວງພະບາງຫັ້ນແຫຼະເນາະ, ມາຈາກສະຫວັນ, ມາຈາກຫຼາຍໆທີ່. ມາໄດ້ຈັ່ງໃດ? ກໍຕ້ອງມີແນວກ່ຽວຂ້ອງກັນ, ເຄີຍເປັນຍາດຕິທຳ ຮ່ວມສ້າງບຸນສ້າງບາລະມີມານຳກັນ, ປະຕິເສດບໍ່ໄດ້ດອກ ສິ່ງເຫຼົ່ານີ້ນະ. ສະນັ້ນເມື່ອມາແລ້ວກະຂໍໃຫ້ທ່ານຫຼາຍໄດ້ເອົາບຸນເຕັມທີ່ໃສ່ໂຕ, ເອົາບຸນມາໃສ່ໂຕໃຫ້ຫຼາຍ, ເອົາໃສ່ໂຕຫຼາຍ ແລ້ວກໍເອົາເມືອຝາກຕ້ອນພໍ່ແມ່ພີ່ນ້ອງຢູ່ທາງບ້ານ, ຖືວ່າເຮົາເປັນຕົວແທນເນາະ. ສະນັ້ນມາຮອດນີ້ກໍຖືວ່າການສ້າງພະພຸດທະຮູບ ພະເຈົ້າໃຫຍ່ອຸດົມມົງຄຸນ ກໍໄດ້ສຳເລັດເສັດສິ້ນລົງໄປ, ແລ້ວກໍຫໍພະທີ່ສ້າງກວມນີ້ກະສຳເລັດເສັດສິ້ນລົງໄປ. ງານນີ້ຈະສຳເລັດໄດ້ນັ້ນ ຈະຕ້ອງອາໄສຈະຕຸປັດໄຈເປັນຈຳນວນຫຼວງຫຼາຍ ບໍ່ແມ່ນນ້ອຍໆເນາະ, ຄ່າວັດຖຸ ຄ່າສ້າງ ຄ່າທຸກຢ່າງ. ແຕ່ວ່າເຈົ້າພາບນັ້ນກະຍິນດີພໍໃຈທີ່ຈະເຮັດ ເພາະວ່າສັດທາເດ້ ສັດທາໃນພະພຸດທະສາສະໜາມີຫຼາຍ ມີເຕັມອົກເຕັມໃຈ ແລ້ວກະໄດ້ສະຫຼະຈະຕຸປັດໄຈເຮັດເຕັມທີ່ຈົນສຳເລັດລຸລ່ວງໄປ. ມາຮອດມື້ນີ້ກະ ເຈົ້າພາບເພິ່ນກະຢາກໄດ້ບຸນຕື່ມອີກ ກະຈັດງານສະຫຼອງຂຶ້ນມາ ງານສົມໂພດ ຫຼື ງານສະຫຼອງ ກະເປັນທຳນຽມ ຄືທ່ານອາຈານມະຫາວຽງສັກເວົ້າມື້ວານນີ້ ບໍ່ວ່າທາງໂລກ ບໍ່ວ່າທາງທຳ ກໍຈະມີສະຫຼອງຄືກັນ. ສະຫຼອງແບບທາງໂລກ ສະຫຼອງແບບທາງທຳ. ສະຫຼອງແບບທາງໂລກກະແບບຄ່ອນຂ້າງຈະມ່ວນຊື່ນໂຮແຊວເນາະ, ຈະມີເຫຼົ້າຢາປາປີ້ງ ມີມະຫໍລະສົບຄົບງັນ ໃຫ້ມ່ວນຊື່ນໄປນຳ. ແຕ່ວ່າສະຫຼອງທາງທຳນີ້ຈະເນັ້ນໄປທາງຈະເລີນບຸນກຸສົນ, ມີການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ໄຫວ້ພະສູດມົນ ຟັງເທດຟັງທຳໄປຈັ່ງຊີ້. ໝາຍຄວາມວ່າໄປເພີ່ມບຸນຂຶ້ນໃຫ້ຫຼາຍຂຶ້ນ. ເຮົາເຮັດບຸນໄປແລ້ວກໍໄດ້ບຸນແລ້ວ ແຕ່ວ່າເພີ່ມຂຶ້ນໄປອີກ. ຊວນພີ່ຊວນນ້ອງ ຊວນໝູ່ຊວນຄູ່ ຊວນນະ ຊວນມາ ມາເອົາຫຍັງ? ມາເອົາບຸນ ມາເອົາບຸນ ມາເອົາສັດທາໃນພຸດທະສາສະໜາ. ໂອ້ ເຮົາມາເບິ່ງສັດທານະ ເຮົາມາເບິ່ງສັດທາຂອງຄົນນະ ຄົນທີ່ເປັນເຈົ້າພາບກໍເອົາສັດທາຍິ່ງໃຫຍ່. ຄົນເຮັດລະ ຄົນທີ່ເປັນຊ່າງລະ ເຂົາກໍເຮັດດ້ວຍສັດທາຄືກັນ. ເຂົາກໍບອກເຂົາຕັ້ງໃຈເຮັດອີ່ຫຼີ ເຂົາກໍວ່າຊີ້ ຕັ້ງໃຈເຮັດອີ່ຫຼີ ສຸດສີມື ເຂົາວ່າຈັ່ງຊີ້. ຄືວ່າສຸດໆແລ້ວ ວ່າຕໍ່ໄປ ສຸດໆແລ້ວ. ສະນັ້ນຜູ້ທີ່ມານີ້ກະ ມາຮ່ວມນີ້ກະສຸດໆຄືກັນ. ຢູ່ປ່າຢູ່ດົງບໍ່ໜ້າຈະມາຖືກ ບໍ່ໜ້າຈະມາໄດ້ ກະສະຫຼະເວລາມາ ມາຈົນໄດ້ ຈົນຮອດ. ສະຫຼຸບແລ້ວວ່າມາຢູ່ທີ່ນີ້ກໍຖືວ່າສຸດໆຄືກັນນະ. ແຕ່ລະທ່ານແຕ່ລະຄົນກໍຖືວ່າສຸດໆ. ເຮົາມາສະຫຼອງກັນເນາະ ສະຫຼອງຫໍພະ ສະຫຼອງພະເຈົ້າໃຫຍ່ໄປພ້ອມໆກັນ ດ້ວຍການໄຫວ້ພະ ດ້ວຍການສູດມົນ ດ້ວຍການນັ່ງສະມາທິ ດ້ວຍການຟັງເທດຟັງທຳ. ຕໍ່ຈາກຈົບຈາກນີ້ກະຊິສູດພະໄຕປິດົກສະຫຼອງອີກນະ. ພະໄຕປິດົກລາວເຮົາກະ ປີນີ້ກະໄດ້ພິມອອກໄປ ຄືວ່າມີແຕ່ງານໃຫຍ່ໆເນາະ ງານໃຫຍ່ໆ ງານທີ່ປະທັບໃຈນະ. ຖ້າເຮົາເຮັດແບບນີ້ຢູ່ຕະຫຼອດນີ້ ປ້າ ບຸນເຮົາກໍຊິບໍ່ເຕັມໄວບໍ່ເນາະ ຊິບໍ່ໄດ້ບັນລຸມັກຜົນນິບພານໄວບໍ່ນະ. ເຮົາຄິດແບບນີ້ກໍໄດ້ນະ. ຊາວໂລກເຂົາຍັງເຮັດສິ່ງທີ່ບໍ່ມີສາລະແກ່ນສານ ເຂົາຍັງເຮັດໄດ້ ເຮັດສ້າງຕຶກສ້າງອີ່ຫຍັງນີ້ ສາລະພັດສາລະພັນ ຕຶກ 10 ຊັ້ນ 20 ຊັ້ນ ເຂົາກໍເຮັດໄດ້. ເຮົາເຮັດບຸນເປັນຫຍັງເຂົາເຮັດບໍ່ໄດ້? ມັນມີສາລະ ມັນມີແກ່ນສານ ມັນສາມາດຕິດຕົນຕິດໂຕຕິດຕາມໄປໃນພົບພູມທັງຫຼາຍໄດ້. ເຂົາເຮັດສິ່ງບໍ່ມີສາລະ ເຂົາຍັງເຮັດໄດ້. ເຮົາຄິດນະ ເຮົາຄິດຈັ່ງຊີ້ນະ ເຮົາຄິດວ່າມັນມີສາລະແກ່ນສານ ສາມາດໃຫ້ຄວາມສຸກແກ່ເຮົາໄດ້ຕະຫຼອດເຖິງມັກຜົນນິບພານ ຊິໄດ້ນະ. ເຮົາກໍມີກຳລັງໃຈເຮັດຄືກັນ ເຂົາກໍມີກຳລັງໃຈເຮັດ ເພາະວ່າເຂົາຄິດເປັນເງິນ ເປັນວັດຖຸ ເປັນເງິນໄປ ແຕ່ເຮົາຄິດເປັນບຸນ. ເຂົາຄິດເປັນຊັບພາຍນອກ ເຮົາຄິດເປັນຊັບພາຍໃນນະ. ເວົ້າເລື່ອງການສະເຫຼີມສະຫຼອງນີ້ ກໍບໍ່ແມ່ນຫາກໍເຮັດນີ້ເດ້. ສະໄໝກ່ອນ ກ່ອນໆກໍເຮັດກັນມາ ໂບລານະບັນດິດທັງຫຼາຍກໍໄດ້ເຮັດມາ. ສະໄໝກ່ອນເນາະ ພຸດທະເຈົ້າຍັງປະຊົນຢູ່ ອະນາຖະບິນດິກະເສດຖີກໍໄດ້ສ້າງວັດເນາະ ສ້າງວັດ ບໍລິຈາກເງິນນີ້ນະ ຊື້ດິນນີ້ 18 ໂກດ 18 ໂກດ ສ້າງວັດ 18 ໂກດ ສະຫຼອງອີກ 18 ໂກດ ລວມແລ້ວເປັນ 54 ໂກດ ເຫັນບໍ່ລະ? ພິລຶກຂະໜາດໃດ. ເກີດຈາກຫຍັງ? ເກີດຈາກສັດທາເດ້ ເກີດຈາກຕ້ອງການບຸນ ຢາກໄດ້ບຸນ ຕ້ອງການອະລິຍະຊັບ ຊັບພາຍໃນນີ້ແຫຼະ ກໍເລີຍທຸ່ມເທໄປ ບໍ່ຢ້ານໝົດ ບໍ່ຢ້ານເປືອງ ບໍ່ຢ້ານທຸກ ບໍ່ຢ້ານຈົນ ສະຫຼະໄດ້ເບິດທຸກສິ່ງທຸກຢ່າງເນາະ ແລ້ວກໍສະຫຼອງເຕັມທີ່ ເອົາບຸນເຕັມທີ່. ຕໍ່ມາກໍນາງວິສາຂະກໍສ້າງວັດຄືກັນເນາະ ສ້າງວັດ ຊື້ທີ່ດິນ ຊື້ດິນນີ້ກໍ 9 ໂກດ ສ້າງວັດ 9 ໂກດ ແລ້ວກໍສະຫຼອງເກົ້າໂກດ ລວມແລ້ວເປັນ 27 ໂກດ ກໍບໍ່ທຳມະດາຄືກັນເນາະ ບໍ່ທຳມະດາ. ສະຫຼອງເຕັມທີ່ຄືກັນ ໄດ້ນິມົນພຸດທະເຈົ້າ ພ້ອມດ້ວຍພະອະລິຍະສາວົກ ນິມົນພຸດທະເຈົ້າເປັນປະມຸກເປັນປະທານມາຮັບທານນັ້ນ ຍິ່ງໃຫຍ່ອະລັງການເນາະ ໃນປະຫວັດສາດ. ແລະຕໍ່ມາເນາະ ຕໍ່ມານີ້ເຈົ້າອະໂສກເດ້ ເຈົ້າອະໂສກນີ້ກະຫຼັງໆມາ ພຸດທະເຈົ້າປະລິນິບພານແລ້ວ ເຈົ້າອະໂສກນີ້ກະສັດທາໃນສາສະໜາເຕັມທີ່ຄືກັນ ໄດ້ມີສັດທາເຕັມທີ່ ໄດ້ຖາມພະສົງວ່າ ພະທຳພຸດທະເຈົ້ານີ້ມີຫຼາຍປານໃດ? ພະເຈົ້າພະສົງຕອບວ່າ ມີ 84,000 ພະທຳມະຂັນ. ເຈົ້າອະໂສກນີ້ນະ ແວບຂຶ້ນມາຄືກັນ ຄວາມຄິດແວບຂຶ້ນມາ ເຮົາຈະສ້າງວັດ ສ້າງເຈດີນະ 84,000 ວັດ 4,000 ເຈດີ ໝາຍຄວາມວ່າບູຊາພະທຳມະຂັນໜຶ່ງໆນີ້ນະ ດ້ວຍເຈດີອົງໜຶ່ງ ດ້ວຍວັດແຫ່ງໜຶ່ງ ແລ້ວກໍຊິສ້າງຢູ່ 84,000 ເມືອງ ເນຍ ພ້ອມດ້ວຍບໍລິຈາກຊັບ 96 ໂກດ 96 ໂກດ ໂກດໜຶ່ງ 10 ລ້ານເດີ ໂກດໜຶ່ງ 10 ລ້ານ 96 ໂກດເທົ່າໃດ? ກໍ 960 ລ້ານເນາະ. ແລ້ວກໍໄດ້ສັ່ງການລົງໄປນະ ໃຫ້ແຕ່ລະເມືອງ ລະເມືອງ ລະເມືອງເນາະ ໃຫ້ຈັດສ້າງໄປ ແລ້ວກໍເອົາເງິນເພິ່ນໆນີ້ແຫຼະໄປສ້າງ ກໍເອົາພະເຖລະທີ່ມີອິດທິລິດເນາະ ຊ່ອຍໃຫ້ໄວຂຶ້ນ. ກໍປາກົດວ່າໃຊ້ເວລາກໍ່ສ້າງນະ 84,000 ວັດ 84,000 ເຈດີ 84,000 ເມືອງ ໃຊ້ເວລາສ້າງ 3 ປີ. ໜ້າອັດສະຈັນບໍ່ນັ້ນນະ? ໜ້າອັດສະຈັນເດ້. ສ້າງວັດພ້ອມ ສ້າງເຈດີພ້ອມ ສ້າງໄປນຳກັນເດ້. ມັນບໍ່ຢູ່ໃກ້ກັນ ຢູ່ 84,000 ເມືອງນະ ທົ່ວຊົມພູທະວີບ. ໝົດຊັບໄປ 96 ໂກດ ແລ້ວກໍສະຫຼອງບໍ່ນັບເນາະ. ເຈົ້າອະໂສກຫຼັງຈາກສ້າງວັດແລ້ວ ກໍປະກາດໄປທົ່ວຊົມພູທະວີບ ກ່ອນທີ່ຈະມື້ສະຫຼອງ 7 ວັນ ໃຫ້ອຸປາສົກອຸປາສິກາ ພຸດທະບໍລິສັດທັງຫຼາຍລວມຕົວກັນ. ສຳລັບອຸປາສົກອຸປາສິການີ້ໃຫ້ສະມາທານສິນແປດທັງໝົດເນາະ ກ່ອນເລີຍນະ ກ່ອນຈະມື້ສະຫຼອງ 7 ວັນນີ້ນະ. ຫຼັງຈາກນັ້ນກໍໄດ້ທຳການສະຫຼອງໄປເລື້ອຍໆເນາະ ຕາມຕຳນານເນາະ ຕາມຕຳນານເພິ່ນວ່າ 7 ປີ 7 ເດືອນ 7 ວັນ ສະຫຼອງ ເປັນປະຫວັດສາດຂອງໂລກເລີຍເດ້ 7 ປີ 7 ວັນ 7 ປີ 7 ເດືອນ 7 ວັນ. ອັນນີ້ເກີດຈາກແວບໆຄືກັນແຫຼະ ເກີດຈາກຄວາມຄິດເນຍ. ໂອ້ ຜູ້ມີສັດທານີ້ເຮັດບຸນກຸສົນໄດ້ມີຢ່າງອັດສະຈັນນະ ອາດຕະມາວ່າອັດສະຈັນນະ ເປັນເລື່ອງອັດສະຈັນ. ຕໍ່ມາເນາະ ຕໍ່ມາ ຫຍັບເຂົ້າມາເນາະ ສະໄໝພຸດທະເຈົ້າຕັດສະຮູ້ໃໝ່ໆ ຢູ່ເມືອງພາລານະສີ ເພິ່ນຈຳພັນສາຢູ່ທີ່ປ່າອິສິປະຕະນະມິຄະທາຍະວັນ ມີມານົບຜູ້ໜຶ່ງຊື່ວ່ານັນທິຍະ ເປັນລູກຂອງຄົນຜູ້ດີມີສະກຸນ ມີສັດທາ. ຫຼັງຈາກພໍ່ເສຍໄປແລ້ວ ກໍເລີຍໄດ້ມາດູແລແທນພໍ່ເນາະ. ເຫັນພຸດທະເຈົ້າເພິ່ນນັ່ງປະທັບນັ່ງຢູ່ຕາມຕົ້ນໄມ້ ກໍເລີຍຂໍອະນຸຍາດ ຂ້ານ້ອຍຢາກຈະສ້າງເປັນວັດ ແລ້ວກໍໄດ້ສ້າງກຸຕິຖວາຍພຸດທະເຈົ້າ ເອີ້ນວ່າກຸຕິຈະຕຸລະມຸກ ມີສີ່ໜ້າ ແບບດຽວກັນເລີຍນີ້ ສີ່ໜ້າແບບນີ້ ກຸຕິມີສີ່ໜ້າ ມີສີ່ໜ້າ ມີສີ່ຫ້ອງ ນີ້ ໃຊ້ຊັບບໍ່ແມ່ນນ້ອຍໆ ສ້າງຂຶ້ນມາ. ພໍແລ້ວ ແລ້ວກໍນິມົນພະເຈົ້າພະສົງ ແລ້ວກໍເອົາພຸດທະເຈົ້າ ນິມົນພຸດທະເຈົ້າເປັນປະມຸກ ໄດ້ຖວາຍມະຫາທານ ມີເໝິດສະມະນະບໍລິຂານ ອາຫານການກິນ ຜ້າອາພອນ ປັດໄຈສີ່ທັງໝົດເລີຍ ແລ້ວກໍຖວາຍແກ່ພຸດທະເຈົ້າ ຖວາຍແກ່ພະສົງ ມີພຸດທະເຈົ້າເປັນປະມຸກ ພ້ອມດ້ວຍການຢາດນ້ຳລົງໄປ. ຫຼັງຈາກທີ່ຢາດນ້ຳລົງໄປເນາະ ປາສາດທິບເກີດຂຶ້ນທັນທີ ຢູ່ທີ່ເມືອງຟ້າຊັ້ນດາວະດິງສາ. ຕາມຕຳນານເພິ່ນເວົ້າໄວ້ວ່າ ກວ້າງຍາວສູງ 100 ໂຍດ, ສຳເລັດດ້ວຍລັດຕະນະເຈັດປະການ, ສຳເລັດດ້ວຍລັດຕະນະເຈັດປະການ, ແກ້ວ ອັນເປັນແກ້ວໝົດເລີຍ, ແກ້ວເຈັດຢ່າງ. ຫໍປາສາດນີ້ເຫຼື້ອມຍຸບໆ ເຈັດສີ, ແກ້ວເຈັດສີ ມະນີເຈັດແສງ ວ່າຊັ້ນໄປ. ໂອ້ຍ ເວົ້າຫຼາຍກໍບໍ່ໄດ້ເນາະ, ອັນ ຄອຍແຕ່ຈະບິນເຂົ້າປາກ. ຈະແມ່ນມີ ຈະແມ່ນນິຍົມ ນິຍົມຫຼາຍມື້ນີ້ນະ, ຫຸ້ມຕ້ອມຢູ່ ຈັກເຕັມໝົດທັງໂຕນີ້. ເຂົາກໍມາຟັງຮ່ວມຫັ້ນເນາະ, ກະຢ່າເພິ່ນເຖາະເວີຍ. ຫໍປາສາດ ຄົນຍັງບໍ່ທັນຕາຍເດ້, ຫໍປາສາດເກີດແລ້ວເດ້. ໜ້າອັດສະຈັນເດ້ນີ້ເດ້. ພໍດີນະ ຢານັບປັບນີ້ຂຶ້ນເລີຍ ຫໍປາສາດນະ 100 ໂຍດ. ປາດ ມີນາງຟ້າອັບປະສອນ 1000 ເປັນບໍລິວານຢູ່ທີ່ນັ້ນ. ຄົນທີ່ເຮັດບຸນຍັງບໍ່ທັນຕາຍເດ້, ຍັງເປັນຄົນຢູ່ເດ້, ແຕ່ວ່າຫໍປາສາດເກີດແລ້ວເດ້. ແມ່ໝີນີ້ກໍຊິບໍ່ເປັນຈັ່ງຊັ້ນບໍ່ນໍນີ້ເນາະ. ຜູ້ໃດບໍ່ມີໝ່ອງຢູ່ກໍໄປຂໍຢູ່ນຳແມ່ໝີເດີ. ຫໍປາສາດ 100 ໂຍດໃດ໋, 100 ໂຍດໃດ໋, ຖວາຍພຸດທະເຈົ້າໄດ໋. ອັນນີ້ນີ້ ອັນນີ້ກໍພຸດທະເຈົ້າຄືກັນ, ຕົວແທນຂອງພຸດທະເຈົ້າເນາະ, ອຸດົມມຸງຄຸນນັ້ນນະ. ໄດ້ອານິສົງອີ່ຫຼີເດ້, ເພິ່ນເວົ້າຈັ່ງຊີ້ເດ້, ເວົ້າອີ່ຫຼີເດ້. ບາດນີ້ພະໂມກຄັນລານະເຖລະເຈົ້າຜູ້ມີລິດເດດ ເພິ່ນກໍຂຶ້ນເມືອງຟ້າເມືອງສະຫວັນນະລົກໄປ, ເພິ່ນກໍທ່ອງທ່ຽວໄປ ເອົາຂ່າວສານມາບອກມະນຸດນະ. ໄປຂຶ້ນສະຫວັນຊັ້ນດາວະດຶງສາ ໄປພໍ້ຫໍປາສາດໃຫຍ່ ຍັງວ່ານີ້ແຫຼະ ເຫຼື້ອມຍາບໆເນາະ, ງາມເດ້ ເຈັດສີພຸ້ນນະ. ກໍເລີຍປາສະດຸດຕາເນາະ, ມາຊຸມື້ກໍບໍ່ເຫັນເດ້ຫໍປາສາດນີ້, ມາມື້ນີ້ເຫັນຂຶ້ນມາ. ກໍເລີຍລົງໄປຖາມວ່າ ຫໍປາສາດນີ້ເປັນຫໍປາສາດຜູ້ໃດ? ຜູ້ໃດເປັນເຈົ້າຂອງ? ເທວະບຸດເທວະດາຢູ່ຫັ້ນກໍລາຍງານເນາະ ວ່າຫໍປາສາດນີ້ເປັນຫໍປາສາດຂອງນັນທິຍະມານົບຂ້ານ້ອຍ. ເອົາ ນັນທິຍະມານົບໃດ? ນັນທິຍະມານົບອັນທີ່ເຮັດບຸນມື້ເຊົ້ານີ້ຂ້ານ້ອຍ, ຖວາຍອັນກຸຕິແກ່ພຸດທະເຈົ້າມື້ເຊົ້ານີ້ນະ. ຫໍພະອັນນີ້ກໍຄືກຸຕິພຸດທະເຈົ້ານັ້ນແຫຼະນະ, ຈະຕຸລະມຸກອັນດຽວກັນເລີຍນີ້, ມີຍອດຊໍຟ້າ ມີຫຼາຍຊັ້ນຊ້ອນໆ ນີ້ມີລິງມີລາຍນີ້ນະ. ເວລາບຸນໃຫ້ຜົນ ມັນບໍ່ແມ່ນແຄ່ນີ້ເດ້, 100 ເທົ່າ 1000 ເທົ່າ ລ້ານລ້ານເທົ່າພຸ້ນເດ້. ສ່ຳນີ້ແຫຼະຂະຫຍາຍເປັນ 100 ໂຍດ, ໂຍດໜຶ່ງ 16 ຫຼັກ. ໂອ້ໂຫ ຢູ່ທາງຢູ່ລະບໍ່ເນາະ? ຢູ່ທາງຢູ່ເດ້ນະ ກວ້າງນະ. ອັນນີ້ນີ້ບໍ່ ກະນີ້ກໍກວ້າງເຕີບຢູ່, ພໍໄດ້ຢູ່ນີ້ກໍໄດ້. ພະໂມກຄັນລານະນີ້ ໂອ້ ອັດສະຈັນເນາະ. ນັນທິຍະມານົບນີ້ ອາດຕະມາກໍໄປຮ່ວມ ເພິ່ນວ່າ ມື້ເຊົ້ານີ້ແຫຼະ ໄປຮ່ວມກັນນະ, ໄປຮ່ວມລາວຢູ່. ແລ້ວກໍເທວະດາທັງຫຼາຍກໍບອກວ່າ ຂໍຝາກຂ່າວສານໄປຫານັນທິຍະມານົບ ໃຫ້ລາວຟ້າວມາໄວໆ ວ່າຊັ້ນ, ຟ້າວມາໄວໆ ມາສະເຫວີຍສຸກຊະ ວ່າຊັ້ນ. ອັດຕະພາບມະນຸດນັ້ນເໝືອນໝໍ້ດິນ ວ່າຊັ້ນ, ແຕກງ່າຍ. ອັດຕະພາບເທວະດາເໝືອນໝໍ້ຄຳ ວ່າຊັ້ນ, ໃຫ້ໄປທຸບໝໍ້ດິນແລ້ວເອົາໝໍ້ຄຳຊະ ວ່າແນວນີ້ເດ້. ຝາກມານະ, ລອງເບິ່ງດູ ພະໂມກຄັນລານະເພິ່ນຊິວ່າແນວໃດ ແລ້ວເຈົ້າພາບເພິ່ນຊິວ່າຈັ່ງໃດ, ລອງຟັງຂ່າວໄປເບິ່ງ. ພະໂມກຄັນລານະນີ້ບໍ່ ອັນນັ້ນບໍ່ຊ້າເດ້, ຟ້າວລົງມາເລີຍເດ້, ຟ້າວລົງມາທັນທີເດ້. ປາກົດວ່ານັນທິຍະມານົບຍັງບໍ່ໄດ້ກັບຊ້ຳ, ພະເຈົ້າຍັງສະແດງທຳຕໍ່ໄປອີກຢູ່. ລົງມາກໍມາຂາບໄຫວ້ພະເຈົ້າທັນທີເລີຍວ່າ ບຸກຄົນໄດ້ເຮັດບຸນແລ້ວນີ້ນະ ຍັງບໍ່ທັນຕາຍເລີຍ ຫໍປາສາດຈະມາປາກົດຂຶ້ນໄດ້ບໍ່? ເປັນໄປໄດ້ຈິງບໍ່ຂ້ານ້ອຍ? ພະເຈົ້າກໍບອກວ່າ ໂມກຄັນລານະ ກໍທ່ານນະຂຶ້ນໄປເນຍ ໄປຫາກໍລົງມານີ້ນະ ເຫັນກັບຕາ ບໍ່ແມ່ນຫວາ? ແມ່ນຢູ່ຂ້ານ້ອຍ ແມ່ນຢູ່ ເຫັນກັບຕາອີ່ຫຼີ ແຕ່ວ່າມັນເປັນຈັ່ງໃດຄືເປັນຈັ່ງຊີ້? ພະເຈົ້າເລີຍເທດຕໍ່ເລີຍ ເທດຕໍ່ຈາກນີ້ເລີຍເດ້. ເພິ່ນບອກວ່າ ບຸນກຸສົນນີ້ນະ ທີ່ເຮົາເຮັດໄປແລ້ວນີ້ນະ ມັນເໝືອນຍາດພີ່ນ້ອງວ່າຊັ້ນ. ຍາດພີ່ນ້ອງນີ້ນະ ເວລາຍາດພີ່ນ້ອງເຮົານີ້ໄປທີ່ອື່ນ ໄປບ້ານອື່ນເມືອງໄກ ດົນໆກັບມານີ້ນະ ຍາດພີ່ນ້ອງກໍດີໃຈຍິນດີຕ້ອນຮັບຍາດພີ່ນ້ອງທີ່ຢູ່ບ້ານໄກມາຊັ້ນໃດ ບຸນກຸສົນກໍຍິນດີຕ້ອນຮັບນະ ຕ້ອນຮັບບຸກຄົນທີ່ເຮັດບຸນ ຕາຍຈາກໂລກນີ້ໄປສູ່ໂລກໜ້າ ຕ້ອນຮັບຈັ່ງຊັ້ນ ເພິ່ນວ່າ. ສະນັ້ນ ອຳນາດບຸນກຸສົນນີ້ບໍ່ຄວນຈະໄປຄິດຫຼາຍ ມັນເປັນອະຈິນໄຕ ເປັນສິ່ງທີ່ມະຫັດສະຈັນນະ. ບຸນກຸສົນນີ້ມັນຈະບົນບັນດານທັນທີເລີຍເດ້ ບຸນກຸສົນມັນແຮງນະ. ສ້າງກຸຕິຖວາຍພຸດທະເຈົ້ານີ້ຊິວ່າຈັ່ງໃດ? ເນຍ ອັນນີ້ກໍຫໍພະກໍຄືກັນ ກໍສ້າງກຸຕິຖວາຍພຸດທະເຈົ້າຄືກັນ ເນຍ. ສະນັ້ນນີ້ນະ ຫຼັງຈາກພຸດທະເຈົ້າໄດ້ເທດເລື່ອງນີ້ຈົບລົງໄປ ອຸບາສົກອຸບາສິກາທີ່ໄດ້ມາຮ່ວມຟັງເທດໃນຄັ້ງນັ້ນ ກໍເກີດປີຕິຍິນດີ ໄດ້ມີກະຈິດກະໃຈ ໄດ້ເຮັດບຸນ ໄດ້ສ້າງກຸຕິວິຫານຖວາຍພະເຈົ້າພະສົງສືບຕໍ່ໄປ. ແລະກໍຄົນທີ່ມາຟັງເທດຢູ່ທີ່ນັ້ນ ກໍໄດ້ບັນລຸເປັນພະໂສດາບັນທັງໝົດເລີຍ. ໂອ້ ນັນທິຍາມານົບນີ້ນະ ບຸນກຸສົນແຮງແທ້ໆເວີຍ ແຮງຂະໜາດ ໝາຍຄວາມວ່າເຮັດປຸບໄປແລ້ວເນາະ. ພຸດທະເຈົ້າອະນຸໂມທະນາ ຕອນນັ້ນຍັງບໍ່ທັນສຳເລັດ ພໍອະນຸໂມທະນາຕື່ມອີກ ສຳເລັດ. ແລ້ວນັນທິຍາມານົບນີ້ນະ ກໍໄດ້ເຮັດບຸນສືບຕໍ່ໄປອີກ. ພະໂມກຄັນລານະເວົ້າໃຫ້ຟັງກໍຈິງຢູ່ ແຕ່ວ່ານັນທິຍາມານົບບອກວ່າ ຈ້າງຂ້ານ້ອຍກໍບໍ່ຂ້າຕົວຕາຍດອກ ຂ້ານ້ອຍຊິເຮັດບຸນໃຫ້ຫຼາຍກວ່ານີ້ຕື່ມໄປອີກ ວ່າຈັ່ງຊັ້ນເດ້. ເຮົາກໍຄືກັນເນາະ ຮູ້ສຶກວ່າຕົວເອງບຸນຫຼາຍ ກໍຢ່າຟ້າວຂ້າຕົວຕາຍເນາະ ຢ່າຟ້າວຕາຍຫຼາຍ ເຮັດບຸນຕໍ່ໄປອີກ. ບຸນຫຼາຍກໍຈິງຢູ່ ແຕ່ມັນບໍ່ທັນເຕັມ ເຂົ້າໃຈບໍ່ລະ? ບຸນຫຼາຍກໍຈິງ ແຕ່ບຸນບໍ່ເຕັມນະ. ຖ້າບຸນເຕັມນະ ມັນເປັນຈັ່ງໃດ? ຖ້າບຸນເຕັມແລ້ວ ຜູ້ນັ້ນຈະຕ້ອງໄດ້ບັນລຸ ບັນລຸເປັນພະອະລິຍະບຸກຄົນເດ້. ຖ້າວ່າຍັງບໍ່ທັນບັນລຸ ສະແດງວ່າຍັງບໍ່ເຕັມ ຕ້ອງສ້າງຕໍ່ໄປອີກ. ການທີ່ເຮົາເຮັດບຸນນີ້ນະ ບໍ່ແມ່ນແຕ່ເຮົາໄດ້ບຸນຜູ້ດຽວເດ້ ຄົນອື່ນໆກໍໄດ້ບຸນນຳ ເຊັ່ນທີ່ມາຮ່ວມນີ້ແຫຼະ ຄະນະຄູບາອາຈານກໍມາຈາກສາລະທິດນະ ມາຮ່ວມບຸນນີ້ ແລ້ວກໍອອກຕົນຍາດໂຍມ ຈັກມາແຕ່ບ້ານໃດບໍ່ຈັກມາ. ອາດຕະມາຄິດວ່າເທວະບຸດເທວະດານະ ເຈົ້າພູມເຈົ້າທີ່ກໍຄົງຈະມາຮ່ວມບໍ່ນ້ອຍຄືກັນ ເປັນຈັ່ງຊັ້ນ. ແລ້ວກໍເຈົ້າພາບເຈົ້າທາກໍຍັງອຸທິດສ່ວນບຸນສ່ວນກຸສົນ. ເມື່ອກີ້ນີ້ກໍໄດ້ນຳເນາະ ວ່າຂໍອຸທິດບຸນກຸສົນນີ້ຈະໄປຫາພໍ່ຫາແມ່ຫາພີ່ຫານ້ອງ. ເອົ້າ ບາງຄົນອາດຈະເວົ້າໄປວ່າ ພໍ່ແມ່ຂ້ານ້ອຍຍັງບໍ່ທັນຕາຍເດ້ອາຈານ. ກໍບໍ່ແມ່ນແຕ່ພໍ່ແມ່ໃນຊາດນີ້ດອກ ເກີດມາດຸຂະໜາດເຮົານັ້ນນະ ມັນເກີດຫັ້ນນະ ກະດູກຖ້ວມພູເຂົາເຫຼົ່າກາເນາະ ເກີດມາກໍໄດ້ ເກີດມາຈັກພົບຈັກຊາດ ເປັນ ອັນນີ້ເວົ້າຕາມອັນນັ້ນ ຕາມທຳເນາະ ເກີດເປັນໝາກໍມີພໍ່ແມ່ໝາເດ້ ເກີດເປັນເປັດເປັນໄກ່ກໍມີພໍ່ແມ່ໄກ່ ມີພໍ່ແມ່ເປັດ ເປັນງົວເປັນຄວາຍກໍມີພໍ່ຄວາຍແມ່ຄວາຍ. ສະນັ້ນເຮົາເກີດມາແຕ່ລະຊາດລະຊາດນີ້ ກໍມີພໍ່ມີແມ່ທັງນັ້ນ. ສະນັ້ນພວກນີ້ເປັນພໍ່ແມ່ເຮົາເດ້ ເນຍ ເຮົານີ້ນະ ໄດ້ຮັບອຸປະກາລະຄຸນຈາກທ່ານເຫຼົ່ານັ້ນ ເຮົາເຄີຍຕອບແທນບໍ່ ຫຼືຫຍັງ? ຕອບແທນໝົດຫຼືຫຍັງ? ມີແຕ່ຕິດໜີ້ເພິ່ນອຶກກະທຶກຢູ່ແນວນີ້. ສະນັ້ນນີ້ ເຮົາອຸທິດໄປເລີຍ ພໍ່ແມ່ຂອງຂ້າພະເຈົ້າໃນສັງສາລະວັດນີ້ ມັນມີຫຼາຍ ນັບບໍ່ໄດ້. ກັບໜຶ່ງນີ້ເພິ່ນຄຳນວນເນາະ ເພິ່ນຄຳນວນວ່າກັບໜຶ່ງເຮົາເກີດມານີ້ຫຼາຍປານໃດ. ເອົາກະດູກ ເພິ່ນວ່າເອົາກະດູກມາວາງໄວ້ນີ້ນະ ທັບກັນ ທັບກັນ. ສົມມຸດວ່າກະດູກເຮົານີ້ບໍ່ເປື່ອຍ ບໍ່ເພ ບໍ່ພັງນີ້ນະ ເອົາກະດູກມາທັບ ທັບ ທັບ ກັບໜຶ່ງເທົ່າກັບພູເຂົາເວປຸລະ. ພູເຂົາເວປຸລະເປັນພູເຂົາໜ່ວຍໃຫຍ່ ລູກໃຫຍ່ເຕີບ ໃຫຍ່ອີ່ຫຼີເນາະ. ຜູ້ໃດໄປເຫັນຈະຮູ້ເນາະ ໃຫຍ່ ພູເຂົາໜ່ວຍໃຫຍ່. ກັບໜຶ່ງນີ້ເກີດຫຼາຍປານນັ້ນ ແລ້ວເຮົາເກີດມາຈັກກັບແລ້ວ ນັບບໍ່ໄດ້. ສະນັ້ນການເກີດຂອງເຮົານີ້ຫຼາຍ. ເປັນຫຍັງຄ່ອຍເກີດຈັ່ງຊີ້ ທ່ຽວຕາຍທ່ຽວເກີດ ກໍຍ້ອນວ່າການສ້າງບຸນກຸສົນບໍ່ຫຼາຍນັ້ນເອງ. ບຸນກຸສົນບໍ່ພຽງພໍທີ່ຈະບັນລຸມັກຜົນນິບພານ ກໍເລີຍໄດ້ທ່ຽວຕາຍທ່ຽວເກີດຢູ່ຈັ່ງຊີ້. ສະນັ້ນມີໂອກາດແລ້ວເຮັດເຕັມທີ່ຊະ ເຮັດເຕັມທີ່ເລີຍ ເອົາເຕັມທີ່ເລີຍ. ໂອກາດທີ່ຈະມາເປັນມະນຸດນະ ໂອກາດທີ່ຈະມາເປັນມະນຸດ ຈະມາພໍ້ພະພຸດທະສາສະໜາ ຈະມີສັດທາ ໄດ້ກິນໄດ້ທານ ໄດ້ຮັກສາສິນ ໄດ້ຈະເລີນເມດຕາພາວະນາ ໄດ້ຟັງເທດຟັງທຳ ໄດ້ປະຕິບັດທຳ ມັນຍາກແສນຍາກ ມັນຍາກແສນຍາກ. ຂະໜາດເປັນມະນຸດແລ້ວນະ ມີສັດທາແລ້ວ ຮູ້ອັນນັ້ນເປັນບາບເປັນບຸນ ຍັງຍາກເລີຍທີ່ຈະມາເຮັດນະ. ກະວຽກນັ້ນວຽກນີ້ ງານນັ້ນງານນີ້ ບາງຄົນກໍປະບໍ່ລົງປົງບໍ່ໄດ້ເນາະ. ຄານັ້ນຄານີ້ ອີລຸງຕຸງນັງ ຄາເຮືອນຄາຊານ ຄາທຸລະກິດການງານຕ່າງໆ ໃນທີ່ສຸດຕາຍໄປ ຍັງບໍ່ໄດ້ເຮັດອີ່ຫຍັງເລີຍ ໝົດອາຍຸແລ້ວ. ນີ້ ໜ້າເສຍດາຍເນາະ ໜ້າເສຍດາຍ. ອັນນີ້ກໍອາດຕະມາກໍຊື່ນຊົມຍິນດີເດ້ ທີ່ທ່ານທັງຫຼາຍໄດ້ສະຫຼະເວລາເນາະ. ເລື່ອງນີ້ນະ ກໍຖືວ່າການສະເຫຼີມສະຫຼອງ ການສະເຫຼີມສະຫຼອງນີ້ ເຮົາກໍໄດ້ບຸນ ຄົນອື່ນກໍໄດ້ບຸນ ແລະບຸນກຸສົນເຮົານີ້ແຜ່ໄປ ດັງໄປນີ້ນະ ບຸນກຸສົນຄັ້ງນີ້ດັງໄປຮອດພຸ້ນນະ ພົມມະໂລກ ສະທ້ານສະເທືອນໄປເບິດເລີຍເດ້ ອຳນາດບຸນກຸສົນໂຕນີ້ນະ. ເຮົາປາລົບພະພຸດທະເຈົ້າ ປາລົບພະທຳ ປາລົບພະອະລິຍະສົງ ບໍ່ແມ່ນເລື່ອງທຳມະດາເດ້. ປາລົບເປັນພຸດທະບູຊາ ທຳມະບູຊາ ສັງຄະບູຊານີ້ ອານິສົງມັນແຮງທີ່ສຸດເດ້. ເພາະວ່າພະພຸດທະເຈົ້າກໍມີຄຸນນັບປະມານບໍ່ໄດ້ເນາະ, ພະທຳມະເຈົ້າກໍມີຄຸນນັບປະມານບໍ່ໄດ້, ພະອະລິຍະສົງກໍມີຄຸນນັບປະມານບໍ່ໄດ້. ສະນັ້ນຜູ້ໃດໄດ້ປາລົບເພິ່ນ ໄດ້ບູຊາເພິ່ນ ກໍຈະໄດ້ອານິສົງນັບປະມານບໍ່ໄດ້ຄືກັນ ຈັ່ງຊີ້. ມື້ນີ້ກໍນັບວ່າພວກເຮົາທັງຫຼາຍໄດ້ມາປະພຶດມົງຄົນ ຫຼືວ່າເຮັດມົງຄົນໃຫ້ເກີດຂຶ້ນ. ມົງຄົນຂໍ້ທີສາມເນາະ ດັ່ງມີຢູ່ໃນມົງຄົນລະສູດວ່າ ປູຊາຈະປູຊະນິຍານັງ ເອຕະມັງຄະລະມຸດຕະມັງ. ການບູຊາບຸກຄົນທີ່ຄວນບູຊາ ຈັດວ່າເປັນມົງຄົນອັນປະເສີດສູງສຸດ. ນີ້ ໄດ້ມາເຮັດມົງຄົນນີ້ນະ ຂໍ້ນີ້ນະ ມາທຳການບູຊາ. ການສະຫຼອງກໍຄືການບູຊາ. ບູຊາອີ່ຫຍັງແດ່ລະ? ບູຊາດ້ວຍອາມິດ ກໍຄືດອກໄມ້ ທູບທຽນ ຂອງຫອມ ວັດຖຸທັງຫຼາຍ ເສື້ອຜ້າອາພອນ ທຸກຢ່າງທີ່ເປັນວັດຖຸ ເປັນອາມິດທັງໝົດເນາະ. ແລ້ວກໍແມ້ແຕ່ຫໍນີ້ນະ ຫໍພະນີ້ກໍ ເຮົາກໍບູຊາ ເອົາຫໍ ເຮັດຫໍນີ້ບູຊາເພິ່ນ. ພະພຸດທະຮູບທີ່ເຮົາສ້າງກໍເປັນບູຊາຄືກັນ ເອີ້ນວ່າອຸເທສິກາ ສ້າງເຈາະຈົງພະພຸດທະເຈົ້າ ບູຊາພະພຸດທະເຈົ້າ ອັນນີ້ ເລີຍຢາກເວົ້າວ່າ ສິ່ງທີ່ຄວນບູຊາຢູ່ໃນໂລກນີ້ນະ ມີຫຍັງແດ່ເນາະ? ກໍຂໍສະຫຼຸບໃຫ້ຟັງຈັກຫຍໍ້ໆວ່າ ເອົາສີ່ຢ່າງ. ປູຊາຈະປູຊະນິຍານັງ ແປວ່າສິ່ງທີ່ຄວນບູຊາ ຫຼືວັດຖຸທີ່ຄວນບູຊານີ້ນະ ໃນໂລກອັນນີ້ນະ ສຳຄັນທີ່ສຸດມີສີ່ຢ່າງ. ໜຶ່ງ ປູຊະນີຍະບຸກຄົນ. ປູຊະນີຍະບຸກຄົນ ບຸກຄົນທີ່ຄວນບູຊາສູງສຸດໄດ້ແກ່ພະສຳມາສຳພຸດທະເຈົ້າ, ລອງລົງມາກໍພະປັດເຈກະພຸດທະເຈົ້າ, ພະອະລິຍະສາວົກ, ລົດຫຼັ່ນລົງມາຕາມລຳດັບ, ຄູອຸປັດຊາອາຈານ ພໍ່ແມ່ ລົດລົງມາ. ຂໍ້ທີສອງ ປູຊະນີຍະທຳ. ພະທຳກໍເປັນສິ່ງທີ່ຄວນບູຊາ. ພະທຳ 84,000 ພະທຳມະຂັນ ຫຼື ພະໄຕປິດົກ ເປັນສິ່ງທີ່ຄວນບູຊາຢ່າງຍິ່ງເລີຍເນາະ. ຕໍ່ມາ ປູຊະນີຍະສະຖານ. ປູຊະນີຍະສະຖານນີ້ຄືຫຍັງ? ຄືສະຖານທີ່ທັງສີ່ ສັງເວຊະນີຍະສະຖານທັງສີ່ ມີສະຖານທີ່ພຸດທະເຈົ້າປະສູດ, ສະຖານທີ່ພຸດທະເຈົ້າຕັດສະຮູ້, ສະຖານທີ່ພຸດທະເຈົ້າສະແດງທຳມະຈັກ, ສະຖານທີ່ພຸດທະເຈົ້າປະລິນິບພານ. ເອີ້ນວ່າປູຊະນີຍະວັດຖຸ, ວັດຖຸທີ່ຄວນບູຊາ. ປູຊະນີຍະສະຖານ ເວົ້າຜິດໄປ. ປູຊະນີຍະສະຖານ, ສະຖານທີ່ຄວນບູຊາ. ຜູ້ໃດໄດ້ໄປບູຊາສະຖານທີ່ແຫ່ງນີ້ ກໍຈະໄດ້ໄປສຸຄະຕິ ເປັນປັດໄຈເຖິງມັກຜົນນິບພານ, ເພິ່ນວ່າຈັ່ງຊີ້ເນາະ. ແລ້ວກໍທີສີ່ ປູຊະນີຍະວັດຖຸ. ປູຊະນີຍະວັດຖຸໄດ້ແກ່ອີ່ຫຍັງແດ່? ພະທາດ, ເຈດີ, ຕົ້ນສີມະຫາໂພ, ຮອຍພະບາດ. ສິ່ງເຫຼົ່ານີ້ນະ ເປັນວັດຖຸທີ່ຄວນບູຊາ ທີ່ເຮົາສ້າງຂຶ້ນມາ. ສະນັ້ນ ຜູ້ໃດໄດ້ບູຊາທັງສີ່ເຫຼົ່ານີ້ແລ້ວ ຜູ້ນັ້ນຈະບໍ່ມີຄຳວ່າຕົກຕ່ຳ. ຈະບູຊາດ້ວຍອາມິດກໍດີ, ຈະບູຊາດ້ວຍການປະຕິບັດກໍດີ. ນະ. ພວກເຮົານີ້ເຮັດທັງສອງຢ່າງ ບູຊາດ້ວຍອາມິດກໍຄືດອກໄມ້ ທູບທຽນ ຂອງຫອມ ທັງໝົດທັງມວນທີ່ປາກົດຢູ່ນີ້ ທັງດອກໄມ້ສົດ ດອກໄມ້ແຫ້ງ ມີເບິດທຸກຢ່າງ. ແລ້ວກໍປະຕິບັດບູຊາກໍຄື ໄດ້ຮັບສິນ ໄດ້ໃຫ້ທານ ຖວາຍທານ ຮັບສິນ ໄຫວ້ພະ ສູດມົນ ຈະເລີນເມດຕາພາວະນາ ຟັງເທດຟັງທຳ ສູດສາທະຍາຍພະທຳຄຳສອນພຸດທະເຈົ້າ. ສິ່ງເຫຼົ່ານີ້ກໍຊື່ວ່າປະຕິບັດບູຊາ. ການບູຊາທັງສອງນີ້ເປັນປັດໄຈໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ໄດ້ໂດຍງ່າຍ ວ່າຊີ້ຊະໄປເນາະ ໄດ້ໂດຍງ່າຍ. ບັດນີ້ນີ້ ການບູຊານະຈະສຳເລັດລົງໄດ້ນີ້ ຕ້ອງມີອົງປະກອບອັນໃດແດ່? ການບູຊາແຕ່ລະເທື່ອ ແຕ່ລະເທື່ອຈະສຳເລັດໄດ້ນະ ມັນມີອົງປະກອບເດ້. ມັນມີຫຍັງແດ່ລະ? ມັນມີວັດຖຸ ຫຼືວ່າບຸກຄົນທີ່ໃຫ້ບູຊາ ຄືຜູ້ໃດແດ່ລະ? ຢ່າງຖ້າເປັນບຸກຄົນກໍພະສຳມາສຳພຸດທະເຈົ້າ, ພະອະລິຍະສາວົກ, ພະປັດເຈກະພຸດທະເຈົ້າ ເປັນຕົ້ນເຫຼົ່ານີ້ເນາະ. ເນຍ ຖ້າເປັນວັດຖຸກໍຄືທີ່ເອີ່ຍຊື່ມາເມື່ອກີ້ນີ້ ຈະເປັນພະທຳກໍດີ, ຈະເປັນສັງເວຊະນີຍະວັດຖຸ ສັງເວຊະນີຍະຖານທັງສີ່ກໍດີ, ເປັນພຸດທະຮູບກໍດີ, ເຈດີກໍດີ, ຕົ້ນສີມະຫາໂພກໍດີ, ແລ້ວກໍຮອຍພະບາດກໍດີ. ອັນນີ້ນີ້ ຄືວ່າວັດຖຸທີ່ເຮົາຈະຕ້ອງບູຊາ ຕ້ອງມີໜຶ່ງໃນນັ້ນ. ສອງ ຜູ້ຄົນກໍຄືຄົນນີ້ນະ ສະແດງກິລິຍາການນອບນ້ອມ ອາການບູຊາອອກໄປ. ບູຊາຫຍັງ? ບູຊາທີ່ກ່າວມານັ້ນແຫຼະ. ສາມ ຈະຕ້ອງມີສິ່ງທີ່ບູຊາ ໝາຍຄວາມວ່າວັດຖຸທີ່ເຮົາເອົາມາບູຊາ ອົງປະກອບນີ້ນະ ຈະເປັນດອກໄມ້ ທູບທຽນກໍດີ ຂອງຫອມກໍດີ ວັດຖຸອັນໃດອື່ນໆກໍດີ ປັດໄຈສີ່ກໍດີ ສິ່ງເຫຼົ່ານີ້ແຫຼະ. ຖ້າຄົບສາມຢ່າງນີ້ນະ ການບູຊານັ້ນຖືວ່າສຳເລັດ ສຳເລັດລົງໄປ. ບາດນີ້ອານິສົງເນາະ ອານິສົງຂອງການບູຊາເປັນແນວໃດ? ມີຕົວຢ່າງຈັ່ງໃດເນາະ? ອັນນີ້ກະເຄີຍຍົກຕົວຢ່າງຫຼາຍໆຕົວຢ່າງມາໃຫ້ຟັງແລ້ວ ຈະຂໍຍົກຕົວຢ່າງເລື່ອງອື່ນໆແດ່ເນາະ. ໂອ້ຍ ຂ້ານ້ອຍກໍເຄີຍຟັງແລ້ວເລື່ອງນີ້ ເລື່ອງນີ້ກໍເຄີຍຟັງແລ້ວ ຊີ້ນະ. ຄວາມຈິງຢູ່ໃນພະໄຕປິດົກມັນຫຼາຍ ແຕ່ວ່າຄູບາອາຈານອົງໃດກໍນິຍົມເອົາເລື່ອງເກົ່າໆມາເວົ້າໃຫ້ຟັງ. ເພື່ອຫຍັງລະ? ເພື່ອໃຫ້ຈຳງ່າຍ. ມື້ນີ້ຈະເວົ້າເລື່ອງໃໝ່ແດ່ຈັກໜ້ອຍໜຶ່ງເນາະ ວ່າຄົນທີ່ບູຊາແລ້ວເປັນຈັ່ງໃດ ໄດ້ອານິສົງຈັ່ງໃດ. ຂໍຍົກຕົວຢ່າງເລື່ອງພະນາງສຸມະນາ ລາດກຸມາລີ ກໍເປັນລູກສາວສຸດທີ່ຮັກຂອງເຈົ້າປະເສນທິໂກສົນນັ້ນເອງ. ເກີດມາແລ້ວນີ້ ໂອ້ຍ ນາງຄົນນີ້ນະ ຝົນດອກມະລິຕົກລົງມາເຄິ່ງຫົວເຂົ່າ. ເຈົ້າປະເສນນີ້ ປ້າ ລູກສາວຜູ້ນີ້ເນາະ ມີບຸນບາລະມີຂະໜາດເນາະ ມາກໍເອົາຊື່ມາພ້ອມເນາະ ວ່າຊັ້ນ. ຝົນດອກມະລິນະ ຕົກລົງມາຫອມຟຸ້ງທັງຈັກກະວານເລີຍ ທັງໂລກເລີຍ. ກໍເລີຍຕັ້ງຊື່ໃຫ້ນາງນີ້ ຊື່ວ່າສຸມະນາ. ເຫັນບໍ່ລະ? ລູກສາວເຮົານີ້ເປັນຄົນມີບຸນເດ້ເນາະ ໜ້າຈະມີຄົນມາເກີດຮ່ວມເດ້ນີ້ນະ. ໄປຊອກເບິ່ງ ອ້າວ ມີຄົນ 500 ຄົນເກີດ ມີຜູ້ຍິງ 500 ຄົນເກີດມາພ້ອມ. ໂອ້ ກໍເລີຍເອົາມາລ້ຽງໃຫ້ເປັນໝູ່ ແລ້ວກໍເຮັດລົດໃຫ້ເນາະ ຜູ້ລະຄັນລະຄັນ 500 ຄັນ. ຜິວຂອງນາງນີ້ກໍຄືດອກມະລິ ຂາວບໍລິສຸດ ຫອມ ໂຕກໍຫອມ ຜິວພັນກໍງາມ ສະຫຼາດສະຫຼຽວ. ເອົາ ບັດນີ້ເນາະ ຢາກຈະເວົ້າຍ້ອນບຸບພະກຳເບິ່ງເນາະ ວ່ານາງນີ້ເຮັດອີ່ຫຍັງມາ ຈຶ່ງເປັນຈັ່ງຊີ້. ໃນອະດີດຕະຊາດ ສະໄໝພຸດທະເຈົ້າອົງກ່ອນໆ ສະໄໝພຸດທະເຈົ້າຊື່ວ່າປະທຸມມຸດຕະລະ ໂອ້ໂຫ ໄກເລີຍທີດຽວ. ນາງຄົນນີ້ກໍເກີດມາເປັນລູກຜູ້ດີມີຕະກຸນຄືກັນເນາະ. ສະໄໝນັ້ນເນາະ ພະລາຊາເພິ່ນນີ້ນະ ເພິ່ນຈະນິມົນພະພຸດທະເຈົ້ານີ້ໄປສັນຢູ່ທີ່ວັງເທົ່ານັ້ນ. ເພິ່ນເຮັດບຸນບໍ່ອີ່ມ ຜູ້ພໍ່ເພິ່ນນະ ເຮັດບຸນບໍ່ອີ່ມ ແລ້ວກໍຜູ້ໃດຊິນິມົນກໍບໍ່ໃຫ້ ໃຊ່ໄໝ? ຊາວບ້ານຊາວເມືອງເຮັດຈັ່ງໃດເນາະ? ຢາກຈະເຮັດບຸນເດ້ ຢາກຈະນິມົນພະພຸດທະເຈົ້າ ພະລາຊາກໍບໍ່ອະນຸຍາດ ກໍເລີຍເກີດເຫດການເນາະ ມີເຫດການຂຶ້ນ. ເຫດການນັ້ນຈະເປັນເຫດການຈິງ ຫຼືວ່າສ້າງຂຶ້ນມາກໍບໍ່ຮູ້. ໝາຍຄວາມວ່າ ເກີດມີຂ້າເສິກຂຶ້ນມາທີ່ຊາຍແດນ. ພະລາຊາກໍເລີຍບອກວ່າ ພວກທ່ານທັງຫຼາຍ ໄປຜາບເດີ ຊ່ອຍກັນໄປຜາບຂ້າເສິກສັດຕູໃຫ້ສະຫງົບຊະ. ພວກອຳມາດເນາະ ອຳມາດກໍດີ ຂ້າທາດບໍລິວານ ພວກທະຫານທັງຫຼາຍ ກໍຈິດອາສາ ຄິດວ່າຈັ່ງຊີ້ ຖ້າເຮົາຊະນະມານີ້ນະ ເຮົາຊິຂໍພອນພະລາຊານີ້ ນິມົນພຸດທະເຈົ້າໄປເຮັດບຸນທີ່ບ້ານນະ ໜ້າຈະດີ. ເອົາໂຕນີ້ເປັນເຫດວ່າຊັ້ນ ກໍເລີຍພ້ອມໃຈກັນສູ້ກັບສັດຕູເນາະ ຊະນະ. ກັບມາ ພະລາຊາບອກວ່າ ຂ້າພະເຈົ້າຈະໃຫ້ພອນພວກທ່ານທັງຫຼາຍ. ເສນາອາມາດເນາະ ແລ້ວກໍປະຊາຊົນກໍເວົ້າເປັນຄຳດຽວວ່າ ພວກຂ້ານ້ອຍບໍ່ເອົາພອນອັນອື່ນ ຂໍພອນຢ່າງດຽວ ກໍຄືຂໍໃຫ້ພະອົງອະນຸຍາດພະພຸດທະເຈົ້າ ໃຫ້ພວກຂ້ານ້ອຍໄດ້ໄປເຮັດບຸນແຕ່ລະບ້ານ ແຕ່ລະບ້ານ. ພະລາຊາກໍອະນຸຍາດເນາະ. ຄົນທີ່ໄດ້ຮັບເປັນຄົນທີໜຶ່ງກໍຄືອຳມາດໃຫຍ່ ເພາະເປັນແມ່ທັບ. ອຳມາດໃຫຍ່ເລີ່ມກ່ອນ. ອຳມາດໃຫຍ່ນີ້ປະກາດອອກມາວ່າ ມື້ອື່ນນີ້ຂ້າພະເຈົ້າຊິເຮັດບຸນນິມົນພຸດທະເຈົ້າມາ ຫ້າມຜູ້ໃດມາໃສ່ບາດກ່ອນເດັດຂາດ ວ່າຊີ້. ເດັດຂາດເລີຍ. ເອົາທະຫານໄປອ້ອມໄວ້ ຍາມໄວ້ ຜູ້ໃດເຂົ້າມາບໍ່ໄດ້ເນາະ. ບາດນີ້ແມ່ຂອງນາງກຸມາລິກາຜູ້ນີ້ ໂອ້ຍ ຢາກເຮັດບຸນເດ້ວ່າຊັ້ນ ຢາກໃສ່ບາດພຸດທະເຈົ້າເດ້ ມາຈົ່ມຢູ່. ຜູ້ເປັນລູກສາວກໍເລີຍຖາມແມ່ວ່າ ແມ່ຈົ່ມອີ່ຫຍັງ? ໂອ້ຍເນາະ ວ່າຊັ້ນ ແມ່ກໍເຫຼືອໃຈນະ ຢາກເຮັດບຸນ ຢາກໃສ່ບາດພະພຸດທະເຈົ້າກໍບໍ່ໄດ້ໃສ່. ແມ່ຢາກໃສ່ຫວາ? ຢາກໃສ່ຫັ້ນແຫຼະ ຢາກເຮັດບຸນຫັ້ນແຫຼະ ບໍ່ຍາກ ດຽວລູກຊິຈັດການໃຫ້. ອຸ້ຍ ຊິໄປໄດ້ບໍ່? ເພິ່ນຍາມ ເພິ່ນເອົາທະຫານມາຍາມເຕັມໝົດນະ ບ້ານເມືອງຫັ້ນນະ. ມື້ນີ້ເພິ່ນເສນາໃຫຍ່ເພິ່ນຕົວະ ອຳມາດໃຫຍ່ເພິ່ນຕົວະ ເພິ່ນເຮັດບຸນ ເຮົາຊິໄປໃກ້ໄດ້ບໍ່ລູກ? ບໍ່ ຂ້ອຍມີວິທີ ຂ້ອຍມີວິທີຢູ່ວ່າຊັ້ນ. ເອົາລະແມ່ເລີຍ ເຮັດເຂົ້າມັນທຸປາຍາດເລີຍເຮົາ. ສອງແມ່ລູກເພິ່ນກໍກວນເຂົ້າມັນທຸປາຍາດ. ຫຼັງຈາກເຂົ້າມັນທຸປາຍາດແລ້ວກໍເນາະ ຕື່ນມື້ເຊົ້າກໍເອົາເຂົ້າມັນທຸປາຍາດໃສ່ໝໍ້ ເອົາໝໍ້ນັ້ນໃສ່ກະຕ່າ ແລ້ວກໍເອົາພວງມາໄລດອກມະລິນະ ປົກຢູ່ ແລ້ວກໍເອົາຈັດດອກໄມ້ຄືຈັ່ງຊີ້ເນາະ. ຜູ້ໃດຊິໄປຮູ້ເນາະນີ້ເນາະ ຈັດແບບນີ້ ນີ້ເປັນກະຕ່າ ຫິ້ວໄປ ເຮັດຈັ່ງຊີ້ ບັງໄວ້ ເຈດຕະນານະ ຈະບູຊາພຸດທະເຈົ້າທັງເຂົ້າມັນທຸປາຍາດພ້ອມ ຈະບູຊາທັງດອກໄມ້ພ້ອມ ເຈດຕະນາ ອະທິຖານຮຽບຮ້ອຍ. ນາງນີ້ບໍ່ແມ່ນທຳມະດາເດ້ ອະທິຖານບອກວ່າ ຂໍຢ່າໄດ້ມີອຸປະສັກມາຂັດຂ້ອງ ຜູ້ຂ້າປາລົບພະພຸດທະເຈົ້າ ຂໍບູຊາແລ້ວ ຂໍອຳນາດບຸນກຸສົນນີ້ຈົ່ງກຳຈັດປັດເປົ່າ ບໍ່ໃຫ້ມີອີ່ຫຍັງມາຂັດຂ້ອງ ມາຂັດຂວາງເດັດຂາດ. ຈັ່ງຊີ້ກໍມີເວີຍ ຄົນຈັ່ງຊີ້ກໍມີເດ້ ຊິບອກໃຫ້ ໃນໂລກອັນນີ້ນະ. ສັດທາຕາມລຳດັບມັນຊິໂດນ ແມ່ນບໍ່ລະ? ອະພິທະເລທະກັນລະຍານີ ພຸດທະເຈົ້າຕັດວ່າ ເຮັດບຸນຕ້ອງໄວ ຕ້ອງໄວ ຕ້ອງຟ້າວ ມັນຊິຕາຍເມື່ອໃດກໍບໍ່ຮູ້ເນາະ ຖ້າກັບຖ້າຢູ່ນີ້ເນາະ. ຄວາມຕາຍມັນບໍ່ຖ້າເຮົາເດ້ ຊັ້ນນີ້ເດ້. ນາງນີ້ນະ ຜູ້ດຽວເລີຍ ໂຄໂລເລີຍ ໄປເນາະ ພວກທະຫານຢຸດ ອີນາງ ເຈົ້າໄປຊິໄປ ບໍ່ໄດ້ ເຂົ້າບໍ່ໄດ້ ເຂົ້າບໍ່ໄດ້ເດັດຂາດ. ເປັນຫຍັງຈັ່ງບໍ່ໃຫ້ຂ້ານ້ອຍເຂົ້າ ລາວສໍຊີ້. ເອົາ ອຳມາດເພິ່ນຫ້າມເດ້ ເພິ່ນຫ້າມວ່າຈັ່ງໃດ? ສໍເຂົ້າໄປອີກ ເພິ່ນຫ້າມບໍ່ໃຫ້ຄົນໄປໃສ່ບາດ ຂ້ອຍບໍ່ໄດ້ໃສ່ບາດ ຂ້ອຍເອົາດອກໄມ້ໄປບູຊາ ເພິ່ນກໍຫ້າມ. ບໍ່ໄດ້ຫ້າມຕົງນີ້ວ່າຊັ້ນ ອັນເລື່ອງເອົາດອກໄມ້ບູຊາບໍ່ຫ້າມກໍ ເຫັນບໍ່ລະ? ເຫັນບໍ່? ເຫັນບໍ່? ເອົາ ເມື່ອບໍ່ຫ້າມກໍເປີດທາງຕິ ເປີດເລີຍ ເບິ່ງດູ ລາວກໍເຂົ້າໄປໂລດແຫຼະ. ຜູ້ດຽວລາວຍ່າງດຸຍໆໆໄປໂລດແລ້ວ ລາວກໍໄດ້. ພຸດທະເຈົ້າສະເດັດມາພໍດີ ລາວກໍຂໍບູຊາພະສຳມາສຳພຸດທະເຈົ້າ. ປາໂທ ພຸດທະເຈົ້າຮັບເລີຍ ເຫັນບໍ່? ຮັບທັນທີເລີຍ. ບາດນີ້ກໍໄປເນາະ ຮັບແລ້ວກໍໃຫ້ຄົນຖືໄປພຸ້ນ ເຂົ້າໄປພຸ້ນລະ ເຮືອນອຳມາດພຸ້ນແຫຼະ. ບາດນີ້ຮອດພຸ້ນ ຮອດເວລາເນາະ ອຳມາດກໍຈະຂໍມາໃສ່ບາດເດ້ບາດນີ້. ພຸດທະເຈົ້າປິດບາດສະໜິດເລີຍ. ອຳມາດຖາມວ່າ ເປັນຫຍັງພະອົງຈຶ່ງບໍ່ໃຫ້ຂ້ານ້ອຍໃສ່ບາດ? ຕະຖາຄົດຮັບທານຮຽບຮ້ອຍແລ້ວ. ຜູ້ໃດວະ? ຜູ້ໃດ? ກໍຄືວ່າເວນຍາມຄັກແນ່ຢູ່. ມາຖາມລູກນ້ອງ ມີບໍ່ໄອ້ຄົນເອົາອາຫານມາໃສ່ບາດ? ບໍ່ມີຂະນ້ອຍ ແຕ່ວ່າສົງໄສກະຕ່າ ສົງໄສກະຕ່າດອກໄມ້. ພວກຂ້ານ້ອຍກໍເຫັນວ່າບໍ່ມີອາຫານ ກໍເລີຍກໍໃຫ້ ລອງເປີດເບິ່ງດູວ່າຊັ້ນ. ເປີດເບິ່ງ ໂຕ້ ໝໍ້ເຂົ້າບັນທຸປາຍາດ ຕາຍ ຕາຍ ຕາຍ. ພຸດທະເຈົ້າວ່າ ມື້ນີ້ຕະຖາຄົດຮັບທານພໍແລ້ວ. ປາດໂທ້ ແລ້ວຍັງບໍ່ພໍເທົ່ານັ້ນ ເຂົ້າບັນທຸປາຍາດໝໍ້ດຽວນະ. ພຸດທະເຈົ້າພິຈາລະນາແລ້ວ ຕັກແລ້ວ ໄປ ພະມັນ 200,000 ອົງ ຕັກໄປບໍ່ເບິດ. ບຸນກຸສົນມັນພັນຕາເລີຍເດ້. ອາມາດນັ້ນບໍ່ໄດ້ເຮັດບຸນໃນມື້ນັ້ນນະ ອ້າປາກເສເວຢູ່. ໂອ້ ປາດໂທ້ ເບິດເທົ່ານີ້ນະ. ຕົວເອງເປັນແມ່ທັບ ຄົນເອົາການວາງແຜນລົບ ວາງແຜນລະອຽດຂະໜາດນີ້ ຍັງມີຄົນສາມາດເຈາະທະລຸທະລວງຄວາມຄິດເຮົາໄດ້. ຜູ້ນັ້ນມັນເປັນຜູ້ໃດ? ບອກມາດູ. ຢາກເຫັນໜ້າມັນເຫຼືອເກີນດຽວນີ້ນະ. ໂອ້ ນາງກຸມມາລິກາ ຊື່ວ່າຈັ່ງໃດ? ບໍ່ຮູ້. ຢູ່ບ້ານໃດ? ເອົາມາດຽວນີ້ ເອົາມັນມາດຽວນີ້ນະ. ເອົາມາເລີຍເດ້ ຄຸມໂຕມາເລີຍ ບໍ່ມາບໍ່ໄດ້. ມາກໍ ເຈົ້ານີ້ບໍ່ລັກເຮັດບຸນກ່ອນຂ້ອຍນະ? ໂດຍ. ຊິໄປວ່າຈັ່ງໃດລະ? ຮັບສາລະພາບ ດີຄືກັນວ່າຊັ້ນ. ຄົນເກັ່ງໆຢ່າງເຈົ້ານີ້ ຂ້ອຍກໍຕ້ອງການຄືກັນ. ມາເປັນເມຍຂ້ອຍຊະ. ໂອ້ຍ ວ່າຊິຂ້າຊິແກລ້ງກໍບໍ່ແມ່ນ ຫຼືວ່າຊິຂ້າ ບໍ່ຂ້າ. ເອົາມາເປັນເມຍຂ້ອຍຊະ. ຂ້ອຍຊິມອບຕຳແໜ່ງໝົດ ເຈົ້າຊິເຮັດບຸນໄດ້ ເຮັດໂລດວ່າຊັ້ນ ຕາມໃຈເຈົ້າໂລດ. ລາວຄິດຈັ່ງຊີ້ເດ້ ຖ້າໄດ້ຄົນເກັ່ງໆມາຢູ່ນຳຈັ່ງຊີ້ນະ ເຮົາຊິສະບາຍວ່າຊັ້ນ. ເຮົາຊິສະບາຍ ບໍ່ເປືອງສະໝອງ. ມີຄົນຊ່ອຍຄິດຊວນຄຸຍເນາະ. ຊ່ອຍຄິດຊວນຄຸຍ ແລ້ວເຮົານີ້ຈະໄດ້ໃກ້ຊິດຕິດແທດກັບພະພຸດທະເຈົ້າ ວ່າຊີ້ເດ້. ຕົກລົງບໍ່? ນາງກໍຕົກລົງ. ເຂົ້າກັນດີເວີຍ ຄູ່ນີ້ເດ້. ໄດ້ອັນມາແລ້ວກໍແຕ່ງແປງລຽບຮ້ອຍ ແລ້ວກໍມອບຕຳແໜ່ງໃຫ້ເລີຍ. ເຈົ້າເຮັດບຸນເຮັດທານເຕັມທີ່ ເຈົ້າມັກສະໄຕນີ້ ເອົາໂລດວ່າຊັ້ນ. ນີ້ລະ ນາງນີ້ກໍເລີຍໄດ້ເຮັດບຸນມາແຕ່ມື້ນັ້ນເນາະ ໄດ້ອຸປະຖຳອຸປະຖາກພຸດທະເຈົ້າ ໃກ້ຊິດຕິດແທດມາແຕ່ມື້ນັ້ນເດ້. ແລ້ວນາງນີ້ຕາຍໄປເນາະ ກໍໄປສູ່ສະຫວັນຊັ້ນຟ້າ. ກັບຈາກສະຫວັນຊັ້ນຟ້າ ກັບມາເປັນມະນຸດ ເປັນລູກພະລາຊາ ບໍ່ຊັ້ນກໍເປັນລູກມະຫາເສດຖີ. ກັບໄປກັບມາ ຕັ້ງແຕ່ພຸດທະເຈົ້ານາມວ່າປະທຸມຸດຕະລະ ມາຮອດພຸດທະເຈົ້າໂຄຕະມະ. ໃນຂະນະທີ່ນາງເກີດຢູ່ສະຫວັນເດີນີ້ເດີ ຊິເວົ້າໃຫ້ສຸດໃຫ້ສ່ຽງໄປເນາະ. ນາງນີ້ຕາຍຈາກມະນຸດໄປເກີດສະຫວັນ ເປັນແນວໃດ? ປາກົດວ່າຝົນດອກມະລິຕົກລົງນີ້ນະ ຢູ່ໃນເມືອງສະຫວັນ ຊັ້ນນັ້ນນະ ຊັ້ນທີ່ນາງເກີດຫັ້ນນະ ຖ້ວມຫົວເຂົ່າວ່າຊັ້ນ. ຝົນດອກມະລິນະ ເປັນດອກມະລິ ຫອມກຸ້ມເລີຍ. ເທບພະເຈົ້າທັງຫຼາຍກໍເລີຍວ່າ ໂອ້ ນາງເທບພະທິດາຕົນນີ້ມານີ້ນະ ບໍ່ມາເກີດລ້າໆເນາະ ມາເກີດເອົາຊື່ຕົວເອງມາພ້ອມ ກໍເລີຍຕັ້ງຊື່ວ່າ ສຸມະນາເທບພະທິດາ ຊື່ນະ. ນາງນີ້ປາດຖະໜາວ່າຈັ່ງໃດເດ? ນາງປາດຖະໜາເດີ ຕອນເປັນມະນຸດນະ ລືມບອກເລີຍນະ ເຜື່ອຜູ້ໃດຊິຮຽນແບບນະ ຜູ້ໃດຢາກຮຽນແບບນະ. ນາງວ່າຈັ່ງຊີ້ ເກີດມາຊາດໃດ ໃຫ້ຈິດໃຈຂ້ານ້ອຍກ້າຫານ ມີຄວາມອົງອາດກ້າຫານ ບໍ່ສະທົກສະທ້ານໃດໆທັງສິ້ນ ໃນການເຮັດບຸນ. ໂອ້ ຂໍ້ທີໜຶ່ງເດ້ນີ້ເດ້ ແລະ ບໍ່ໃຫ້ຫວາດຫວັ່ນ ບໍ່ໃຫ້ກົວເກງກົວ ບໍ່ໃຫ້ສະທົກສະທ້ານ. ເຮັດບຸນນີ້ເຮັດໄດ້ເລີຍນະ ບໍ່ຢ້ານຜູ້ໃດນະ ຊີ້ນະ. ຂໍ້ທີໜຶ່ງ. ຂໍ້ທີສອງນີ້ນະ ກໍໃຫ້ເປັນປັດໄຈເຖິງມັກຜົນນິບພານ. ແລ້ວນີ້ ຂ້ານ້ອຍນີ້ນະ ໄດ້ເອົາດອກໄມ້ ດອກມະລິບູຊາພຸດທະເຈົ້າ. ຂ້ານ້ອຍຂໍຊື່ວ່າຊັ້ນ ເກີດມາຊາດໃດໃຫ້ຊື່ວ່າ ຊື່ດອກມະລິ. ແຕ່ວ່າພາສາບາລີເອີ້ນວ່າສຸມະນາເນາະ. ສຸມະນາແປວ່າດອກມະລິເດ້. ຂ້ານ້ອຍຂໍຊື່ແບບນີ້ເລີຍ ແລະ ກິ່ນຫອມ ກິ່ນໂຕຂ້ານ້ອຍກໍໃຫ້ມີກິ່ນແບບນີ້. ໂອ້ ໄດ້ອີ່ຫຼີເນາະ ໄດ້ອີ່ຫຼີ. ໄປເກີດຢູ່ບົນສະຫວັນກໍໄປຝົນດອກມະລິນີ້ຕົກລົງມາເນາະ ພຽງຫົວເຂົ່າພີ້ເດ້. ແລ້ວກໍນີ້ນາງຢູ່ໃສຫອມກຸ້ມຫອມກອມໄປເບິດ. ຄົງຈະບໍ່ມີ ບໍ່ໄດ້ຂາຍດອກ ຖ້າເປັນຈັ່ງຊີ້ເນາະ ນ້ຳອົບນ້ຳຫອມແຖວນີ້ເນາະ ຄືຊິບໍ່ໄດ້ຂາຍດອກເວີຍ ບຸກຊົງ. ແລ້ວກໍຜິວພັນວັນນະກໍຄືດອກມະລິງາມ ຂາວງາມສະອາດ ບໍ່ຕ້ອງທາແປ້ງແຕ່ງໂຕໃຫ້ມັນຍາກມັນເຢັນນະ ພ້ອມໄປເລີຍ ງາມຜຸດຜ່ອງແບບນັ້ນເລີຍ. ເອົາ ອັນນີ້ເວົ້າຫຍໍ້ໆລົງມາ ບັດນີ້ລົງມາເປັນພຸດທະເຈົ້າເຮົານີ້ເດ້ ຮອດພຸດທະເຈົ້າເຮົາ ພຸດທະເຈົ້າໂຄຕະມະ. ນາງນັ້ນກໍໝົດອາຍຸຈາກເມືອງສະຫວັນລົງມາມະນຸດ ຢ່າງທີ່ເວົ້າໃຫ້ຟັງຫັ້ນແຫຼະ. ຝົນດອກມະລິຕົກລົງມາອີກແຫຼະ ຈົນພຽງຫົວເຂົ່າ. ເຈົ້າປະເສນກໍ ໂອ້ ລູກເຮົາມາເກີດນີ້ ບໍ່ແມ່ນເກີດລ້າໆຕົວນີ້ນະ ເອົາຊື່ມາພ້ອມຕົວນີ້ນະ. ຕັ້ງຊື່ໃຫ້ລາວຊະວ່າສຸມະນາ ເອົາ ກໍອັນເກົ່າຫັ້ນແຫຼະ ອັນເກົ່າຫັ້ນແຫຼະ. ຜິວພັນກໍເໝືອນດອກມະລິຂາວງາມສະອາດ ກິ່ນຫອມກຸ້ມບ້ານກຸ້ມເມືອງເນາະ ສວຍສົດງົດງາມ. ເຈົ້າປະເສນນີ້ ໂອ້ຍ ຮັກທີ່ສຸດ ຮັກລູກສາວຜູ້ນີ້ນະ ເປັນຜູ້ມີບຸນບາລະມີວ່າຊັ້ນ ຮູ້ໄດ້ເລີຍ. ສະນັ້ນນີ້ ຄົນມີບຸນແບບນີ້ຈະຕ້ອງມີຄົນຕິດຕາມມາແນ່ນອນ. ກໍເລີຍໄປຊອກວ່າ ນາງກຸມມາລີທີ່ເກີດໃນພ້ອມກັບລູກສາວນີ້ ເຮົານີ້ມີບໍ່? ໄປຊອກເບິ່ງດູ ມີ 500 ຄົນ ເຫັນບໍ່ລະ? ເອົາມາເບິດ ເອົາມາລ້ຽງ ເອົາເປັນໝູ່ ມາຢູ່ນຳກັນ ເປັນໝູ່ກັນ. ໃຫຍ່ກ້າໜ້າບານຂຶ້ນມາ ອາຍຸ 7 ປີນະ ອາຍຸ 7 ປີນີ້ ພໍ່ນີ້ ເຈົ້າປະເສນ ເຮັດລົດໃຫ້ຜູ້ລະຄັນ ລະຄັນ 500 ຄັນ ໄປໃສກໍແຫ່ກັນ ມີຂ້າທາດບໍລິວານ ສະເພາະບໍລິວານສ່ວນໂຕນີ້ 500 ແລ້ວນະ ຜູ້ຍິງນ້ອຍນີ້ນະ ໝູ່ນ້ອຍພວກນີ້ນະ ແລ້ວກໍມີອີກ ຂ້າທາດບໍລິວານເປັນຝູງ ເປັນພວກ ເປັນພວງໄປນະ ເປັນຂະບວນໄປວ່າຊີ້ຊະເນາະ. ບາດນີ້ອະນາຖະບິນທະກະເສດຖີ ສ້າງວັດເຊຕະວັນແລ້ວ ແລ້ວນິມົນພຸດທະເຈົ້າສະເດັດມາເດ້ບາດນີ້ນະ. ເບິ່ງດູ ອະນາຖະບິນທະກະເສດຖີນີ້ ໜ້າຈະເຊີນເຈົ້າປະເສນ ບໍ່ເດ້. ຂ້ານ້ອຍຂໍລູກສາວພະອົງນີ້ ວ່າຊັ້ນ ເບິ່ງດູ ຂໍລູກສາວພະອົງນີ້ພ້ອມດ້ວຍບໍລິວານ 500 ໄປຖືພວງດອກໄມ້ບູຊາພຸດທະເຈົ້າ. ພວງດອກໄມ້ນັ້ນກໍຄືດອກໄມ້ມະລິອີກ. ໂອ້ຍ ມັນອີ່ຫຍັງທີ່ມາກ່ຽວກັນບໍ່ເຊົາເນາະ ແມ່ນບໍ່ລະ? ເຈົ້າປະເສນກໍຍິນດີ ຍິນດີເລີຍທີດຽວ ກໍບອກລູກສາວ ລູກສາວກໍດີໃຈຈະໄດ້ພໍ້ພຸດທະເຈົ້າ. ໂອ້ຍ ດີໃຈຫຼາຍ ເພາະນາງນີ້ເກີດພໍ້ພຸດທະເຈົ້າມາຕະຫຼອດ ຕະຫຼອດເດ້ ຕະຫຼອດເລີຍເດ້ ນາງອັນນີ້ນະ. ເພາະວ່ານາງນີ້ກ້າຫານເດ້ ກ້າຫານໃນການເຮັດບຸນເດ້. ໃນເລື່ອງຫັ້ນນະ ເວົ້າຊີ້ເດ້ ອຳມາດນັ້ນບອກວ່າ ຖ້າຜູ້ໃດຝ່າຝືນຈະຖືກຕັດຄໍເດ້ ນີ້ນະ. ນາງນີ້ຕັດໄວ້ເລີຍ ນາງບອກຕັດເລີຍ ບໍ່ຢ້ານ ຈະຕັດຕັດໂລດ. ນີ້ເຮົາກ້າຫານຈັ່ງຊີ້ນະ ແລ້ວຍັງມາອະທິຖານຕື່ມອີກ ເກີດມາຊາດໃດກໍໃຫ້ກ້າຫານຈັ່ງຊີ້ ບໍ່ໃຫ້ຢ້ານການເຮັດບຸນຫັ້ນນະ. ຖ້າຢ້ານເຮັດບາບ ຢ້ານເນາະ. ເຮົາກໍເອົາເປັນຕົວຢ່າງນະ ກໍຊິດີເດ້ ແນວນີ້ນະເນາະ ແມ່ນບໍ່ລະ? ກ້າຫານໃນການເຮັດດີຫັ້ນນະ. ບັດນີ້ເຮົາລະບໍ່ກ້າ ເຮົານີ້ ໄຫວ້ພໍ່ໄຫວ້ແມ່ກໍບໍ່ກ້າ ເວົ້າດີນຳພໍ່ນຳແມ່ກໍບໍ່ກ້າ ຊິໄປໃສມາໃສລາພໍ່ລາແມ່ກໍບໍ່ກ້າ ຈັ່ງຊີ້ ຂາບພໍ່ຂາບແມ່ກໍບໍ່ກ້າ ອາບນ້ຳໃຫ້ພໍ່ໃຫ້ແມ່ກໍບໍ່ກ້າ ນວດແຂ້ງນວດຂາໃຫ້ພໍ່ແມ່ກໍບໍ່ກ້າ ລ້ວນແລ້ວບໍ່ກ້າທັງນັ້ນເລີຍນະ. ພັດແນວບໍ່ດີສະພັດກ້າ. ອັນນີ້ຕ້ອງກັບກັນຊະລະເນາະ. ເອົາ ບັດນີ້ຕໍ່ມາເນາະ ພະພຸດທະເຈົ້າສະເດັດມານີ້ ນາງນີ້ໄດ້ໄປຮັບໄດ໋ນີ້ ສະເດັດອອກໄປເລີຍນາງນີ້ນະ ພ້ອມດ້ວຍບໍລິວານ ກັບອັນ 500 ຄົນນີ້ນະ ໄປຖືພວງດອກມະລິຕ້ອນຮັບພະພຸດທະເຈົ້າ ນີ້ ບູຊາພະພຸດທະເຈົ້າ. ນີ້ ພະພຸດທະເຈົ້ານີ້ຮູ້ແລ້ວເດ້ນີ້ ຮູ້ອັດທະຍາໄສ ຮູ້ຄວາມປາດຖະໜາຂອງນາງຮຽບຮ້ອຍແລ້ວ. ພະພຸດທະເຈົ້າສະແດງທຳໃຫ້ຟັງເດ້ ເລື່ອງນີ້ນະ. ພໍສະແດງໃຫ້ຟັງປັບ ຈົບປັບ ນາງນີ້ນະ ບັນລຸເປັນພະໂສດາບັນ ພ້ອມດ້ວຍບໍລິວານ 500 ທັນທີ. ປາ ຄວາມປາດຖະໜາຂອງນາງອະເນາະ ເປັນສະເຕັບ ສະເຕັບ ສະເຕັບໄປເລີຍ ເປັນສະເຕັບເລີຍ. ນາງນີ້ໄດ້ມະນຸດສົມບັດເນາະ ຍ້ອນບູຊາດອກມະລິກັບເຂົ້າມັນທຸປາຍາດເນາະ ໄດ້ໄປເກີດຢູ່ບົນສະຫວັນ ໄດ້ສະຫວັນສົມບັດ ກະຍ້ອນການບູຊາຄັ້ງນັ້ນ ແລະກະໄດ້ນິບພານສົມບັດ ເປັນພະອະລິຍະບຸກຄົນຕໍ່ມາ ກະຍ້ອນບຸນອັນນັ້ນ ເພິ່ນວ່າຈັ່ງຊີ້. ໄດ້ເບິ່ງຕົວຢ່າງເນາະ ການບູຊານະ ບຸກຄົນທີ່ຄວນບູຊາ ບຸກຄົນທີ່ຄວນບູຊາ ບູຊາພະພຸດທະເຈົ້າກໍດີ ບູຊາພະທຳກໍດີ ບູຊາພະອະລິຍະສົງກໍດີ ບູຊາຕົ້ນສີມະຫາໂພກໍດີ ຮອຍພະບາດກໍດີ ບູຊາພະພຸດທະຮູບກໍດີ ລ້ວນແຕ່ມີອານິສົງນັບບໍ່ໄດ້ ນັບປະມານບໍ່ໄດ້. ນີ້ ສະນັ້ນເຈົ້າພາບເຈົ້າສັດທາເນາະ ກໍຂໍໃຫ້ເກີດປີຕິຍິນດີ. ຈະບໍ່ເວົ້າຫຼາຍເລື່ອງນະ ຄວາມຈິງມີຫຼາຍເລື່ອງທີ່ຈະເວົ້ານະ ແຕ່ວ່າເນື່ອງຈາກວ່າຍັງມີຫຼາຍລາຍການຂັນເນາະ ແລະກໍມີອີກເລື່ອງໜຶ່ງເນາະ ຢາກຈະເວົ້າສູ່ຟັງຕື່ມອີກ ວ່າເຮົາຊິເອົາພະໄຕປິດົກມາສູດໃນງານນີ້ນີ້ ເພື່ອໃຫ້ມັນສົມກັບສັດທາຂອງເຈົ້າພາບນີ້ນະ ສົມກັບການສ້າງທີ່ຍິ່ງໃຫຍ່ນີ້ນະ ຫໍພະກໍດີ ພະກໍດີ ງາມ ຍິ່ງໃຫຍ່ ອະລັງການເນາະ. ອາດຕະມາເວົ້າເລື້ອຍໆວ່າ ໂອ້ ນີ້ ບາງຄົນກໍມາເວົ້າເດ້ ອາຈານຄືມາສ້າງຢູ່ໃນປ່າໃນດົງຫັ້ນນະ. ອ້າວ ແລ້ວຊິໃຫ້ອາດຕະມາສ້າງໃສຊັ້ນນະ? ກໍເລີຍບອກວ່າ ຢ່າເວົ້າລະ ຢ່ານັ້ນຫຼາຍ ຊ້າງເຜືອກເກີດຢູ່ໃນປ່າ ວ່າຊິວ່າຊີ້ ຊ້າງເຜືອກເພິ່ນເກີດຢູ່ໃນປ່າ ນີ້ ຢູ່ໃສກໍຢ່າ ແມ່ນບໍ່ລະ? ເຮົາສ້າງກໍໄດ້ບຸນຄືກັນ ອັນນີ້ກໍເປັນວັດຄືກັນ. ຕໍ່ໄປມັນບໍ່ແມ່ນແຄ່ນີ້ໃດ ຈະມີຄົນຫຼັ່ງໄຫຼມາສັກກາລະບູຊາເນາະ. ສະນັ້ນເອົາພະສູດໃດມາສູດກໍບໍ່ຄັກ ເອົາພະໄຕປິດົກມາເລີຍສູດມື້ນີ້ ສະເຫຼີມສະຫຼອງ. ສະນັ້ນກໍມີຄູບາອາຈານຢາກໃຫ້ເວົ້າເລື່ອງຄວາມສຳຄັນຂອງພະໄຕປິດົກ ກໍເລີຍເວົ້າວ່າຈັ່ງຊີ້ ພະໄຕປິດົກ 84,000 ພະທຳມະຂັນ ໂອ້ ບໍ່ໄດ້ເອົາມາອັນເນາະ ບໍ່ໄດ້ເອົາພະໄຕປິດົກມາຈັດໄວ້ນະ ເນາະ ລືມໄປເນາະ. ອາຈານມະຫາອຸທິດຢູ່ບໍ່ນໍນີ້ເນາະ? ມື້ອື່ນຂ້ານ້ອຍ ເອົາພະໄຕປິດົກມາຈັດໄວ້ ຊິໃສ່ຕູ້ບໍ່ ຫຼືວ່າຊິໃສ່ອັນໂຕະຈັດໄວ້ນະ. ບັດນີ້ຊິເວົ້າເລື່ອງວ່າພະໄຕປິດົກມາຈັ່ງໃດ? ພະໄຕປິດົກນີ້ນະ 84,000 ພະທຳມະຂັນນີ້ ເກີດຂຶ້ນໄດ້ຈາກບຸກຄົນພິເສດ ເຊັ່ນ ພະສຳມາສຳພຸດທະເຈົ້າ ເພິ່ນສ້າງບຸນບາລະມີມານີ້ ລວມມາເບິດ 20 ອະສົງໄຂແສນກັບ 20 ອະສົງໄຂກັບແສນກັບ ກວ່າຈະໄດ້ບັນລຸທຳອັນນີ້ ເຮົາຈະວ່າມໍລະດົກທຳກໍໄດ້ ວິຍານິພົນກໍໄດ້ ຫຼືວ່າທຳມະອັນນີ້ນະ ເຮົາຈະວ່າວິຍານິພົນ ເວົ້າໃຫ້ຄົນເຂົ້າໃຈນະ ຫຼືວ່າຈະມໍລະດົກທຳກໍໄດ້ ເນີ້ຍ ທີ່ເກີດຂຶ້ນມາໂລກນີ້ ໂລກນີ້ນະ ເກີດຈາກຄົນຄົນໜຶ່ງ ທີ່ສັ່ງສົມບາລະມີມາຍາວນານ. ບຸກຄົນຄົນນັ້ນບໍ່ແມ່ນທຳມະດາ ເປັນຄູຂອງໂລກ ຄືພະສຳມາສຳພຸດທະເຈົ້ານີ້ແຫຼະ. ເພິ່ນພຽນສ້າງຄົ້ນຄວ້າເນາະ ທຳມະອັນນີ້ ໃຊ້ເວລາ 20 ອະສົງໄຂແສນກັບ ຈັ່ງໄດ້ບັນລຸ. ນີ້ ບໍ່ແມ່ນງ່າຍເດ້. ເຮົານີ້ໄດ້ຍິນໄດ້ຟັງນີ້ ບໍ່ແມ່ນໄດ້ມາໄດ້ງ່າຍໆເດ້, ມາຍາກແສນຍາກເດ້. 20 ອະສົງໄຂກັບແສນກັບນະ ແລກມານີ້ນະ, ເພິ່ນແລກອີ່ຫຍັງມາແດ່ລະນີ້? ເອົາ ແລກຄວາມເປັນພຸດທະເຈົ້ານີ້ ກໍຈະບັນລຸທຳນີ້ ແລກເບິດທຸກຢ່າງເລີຍເດ້. ເນີ້ຍ ໃຫ້ທານວັດຖຸພາຍນອກ ວັດຖຸພາຍໃນ, ໃຫ້ທານດວງຕາຫຼາຍກວ່າດວງດາວໃນທ້ອງຟ້າ, ໃຫ້ທານສິນຢູ່ໃນໂຕເພິ່ນນີ້ ຫຼາຍກວ່າແຜ່ນດິນ, ໃຫ້ທານເລືອດຫຼາຍກວ່າແມ່ນ້ຳໃນມະຫາສະໝຸດທັງສີ່, ໃຫ້ທານຫົວເປັນທານຫຼາຍກວ່າໝາກພ້າວຢູ່ໃນຊົມພູທະວີບນີ້, ໃຫ້ລູກໃຫ້ເມຍເປັນທານຫຼາຍກວ່າຜູ້ຍິງຜູ້ຊາຍຢູ່ໃນຊົມພູທະວີບນີ້. ແລ້ວກໍເທົ່າໃຫ້ວັດຖຸທານ ອັນເປັນທານນີ້ນະ ວັດຖຸເປັນທານ ຫຼາຍກວ່າຄົນທັງໂລກ ວ່າຈັ່ງຊີ້ຊະໄປ ຫຼາຍກວ່າຄົນທັງໂລກໃຫ້ທານ. ນີ້ ໝາຍຄວາມວ່າເພິ່ນໃຫ້ທານຊີວິດເພິ່ນນີ້ ຕັດຫົວຖວາຍນີ້ນະ ຖວາຍແກ່ພຸດທະເຈົ້ານີ້ນະ ຫຼາຍກວ່າໝາກພ້າວນະ ໃນຊົມພູທະວີບນີ້ ມັນຈັກໜ່ວຍນະ. ມັນເປັນສິ່ງທີ່ມະຫັດສະຈັນນະ ກວ່າຈະໄດ້ເປັນພຸດທະເຈົ້າ ກວ່າຈະໄດ້ບັນລຸທຳອັນນີ້ນະ ມັນຍາກຄັນຊີ້ນະ. ຄົນທີ່ອັດທະຍາໄສນ້ອຍໆບໍ່ໄດ້ ຕ້ອງອັດທະຍາໄສຍິ່ງໃຫຍ່ ອັດທະຍາໄສໃຫຍ່ອີ່ຫຼີ ຈັ່ງໄດ້ບັນລຸທຳອັນນີ້. ເມື່ອພະພຸດທະເຈົ້າໄດ້ບັນລຸແລ້ວເນາະ ກໍທ່ຽວໄປຕາມບ້ານນ້ອຍເມືອງໃຫຍ່ ທ່ຽວສະແດງທຳໄປທຸກວັນ ທຸກວັນ ທຸກຄືນ ທຸກວັນ ວັນລະຫຼາຍເນາະ ລວມແລ້ວ 45 ປີ 45 ພັນສາ ເນຍ 45 ພັນສາພຸ້ນເດ້ນີ້. ແລ້ວກໍຫຼັງຈາກພະພຸດທະເຈົ້າປະລິນິບພານໄປແລ້ວ ພະມະຫາກັດສະປະເປັນປະທານໃນການສັງຄາຍະນາ ເອົາສັງຄາຍະນາພະທຳມະວິໄນເປັນໝວດເປັນໝູ່ 84,000 ພະທຳມະຂັນ ແລ້ວກໍຍັງບໍ່ທັນໄດ້ຂຽນລົງໄປໃນໃບລານ. ສັງຄາຍະນາຄັ້ງທີສອງ ຄັ້ງທີສາມ ຄັ້ງທີສີ່ພີ້ ທີ່ລັງກາທະວີບນີ້ ຈຶ່ງໄດ້ຈົດລົງໄປໃນໃບລານນະ ຂຽນລົງໃນໃບລານ. ເພາະວ່າຄົນກຸນລະບຸດມາລຸ້ນຫຼັງໆນີ້ນະ ຈະເປັນຄົນມີສະຕິປັນຍານ້ອຍ ຊົງຈຳບໍ່ໄດ້ ກໍເລີຍຂຽນໃສ່ໃນໃບລານໃຫ້ອ່ານເອົາ ອ່ານຫຼາຍໆເທື່ອ ຫຼາຍໆຮອບ ຈັ່ງຊິຈຳໄດ້ ຈັ່ງຊິເຂົ້າໃຈ ກໍເພື່ອຄົນປຶກໜາຢ່າງພວກເຮົານີ້ແຫຼະ ເນຍ ກໍເລີຍໄດ້ຈົດຈານໃສ່ໃນໃບລານຕັ້ງແຕ່ນັ້ນມາ. ຈາກລັງກາທະວີບກໍຈະມາຮອດລະ ປະເທດລາວເນາະ ກໍໄດ້ນຳສືບທອດກັນມາ ພະສົງປະເທດລາວເຮົາກໍໄດ້ລຽບລຽງແປອອກມາເປັນພາສາລາວ ປັດຈຸບັນນີ້ເນາະ ພະໄຕປິດົກພາສາບາລີກໍດີ ພະໄຕປິດົກພາສາລາວກໍດີ ກຳລັງພິມຢູ່ ໃກ້ຊິສຳເລັດເສັດສິ້ນແລ້ວ. ກວ່າຈະມາເປັນພະໄຕປິດົກບໍ່ແມ່ນງ່າຍ ບໍ່ແມ່ນເລື່ອງງ່າຍ ມັນຍາກ ນຳທອດໆໆໆກັນມາ. ສະໄໝລັງກາແຮງນະ ເກີດເສິກຂຶ້ນມາ ພະເຈົ້າປະສົງກໍແຕກໜີເຂົ້າໄປຢູ່ປ່າຢູ່ດົງ ບໍ່ມີອາຫານຊິກິນ ກິນໃບໄມ້ເນາະ. ແຕ່ວ່າພະຍາຍາມຊົງຈຳພະໄຕປິດົກ ພະຍາຍາມຮຽນພະໄຕປິດົກ ພະຍາຍາມສົນໃຈພະໄຕປິດົກ ໃຊ້ເວລາ 12 ປີ ກວ່າເສິກຈະສະຫງົບ. ບັດນີ້ເສິກສະຫງົບແລ້ວກໍກັບມາວັດເນາະ ກັບມາວັດ ຕົວນີ້ເຫຼືອງຄືໃບຕອງກ້ວຍ ໝາຍຄວາມວ່າເພິ່ນຊົງພະໄຕປິດົກໄວ້ ຢ້ານພະໄຕປິດົກນັ້ນສູນຫາຍເນາະ ເອົາຊີວິດແລກເອົາ ເຫຼືອງຄືໃບຕອງກ້ວຍວ່າຊັ້ນ ຂາດວິຕາມິນ ຂາດອາຫານ ກິນແຕ່ໃບໄມ້ ກິນແຕ່ໜໍ່ ກິນແຕ່ຫຍັງ ຜັກ ກິນຫຍ້າໄປ ບໍ່ມີເຂົ້າ ຢູ່ປ່າຢູ່ດົງ 12 ປີນະ ມຶງເນາະ ພະຍາຍາມບໍ່ໃຫ້ລືມ. ກັບອອກມາເນາະ ມາຢູ່ບ້ານ ບັດນີ້ກໍມາສາທະຍາຍໃສ່ກັນ ໂອ້ ຕົງເປະເລີຍ ບໍ່ມີຜິດພ້ຽນ ແລ້ວກໍໄດ້ຈົດຈານໃນໃບລານ ແລ້ວກໍສົ່ງມາຈົນຮອດບ້ານເຮົາພີ້ລະ. ບັດນີ້ເຮົາກໍກວ່າຈະມາຮອດຍຸກປັດຈຸບັນ ກໍຫາກໍແລ້ວ ພະໄຕປິດົກ ທັງບາລີ ທັງພາສາລາວເຮົານີ້ກໍຖືວ່າບໍ່ແມ່ນທຳມະດາ ບໍ່ແມ່ນງ່າຍໆເດ້. ສະນັ້ນນີ້ ຄວາມເປັນໄປເປັນມາຂອງພະໄຕປິດົກນີ້ ມັນບໍ່ແມ່ນງ່າຍ. ສະນັ້ນ ຜູ້ໃດເກີດມາໄດ້ພົບພໍ້ພະທຳ ໄດ້ສູດໄດ້ສາທະຍາຍພະທຳຄຳສອນພຸດທະເຈົ້າ ພະໄຕປິດົກນີ້ ຫຼືໄດ້ຟັງກໍດີ ຈະເປັນອຸປະນິໄສ ເປັນປັດໄຈໃຫ້ເປັນຜູ້ມີສະຕິ ສະມາທິ ປັນຍາ ແລະ ເປັນປັດໄຈໃຫ້ຮູ້ແຈ້ງແທງຕະຫຼອດພະສັດທຳຄຳສອນພຸດທະເຈົ້າ ແລະ ໄດ້ບັນລຸມັກຜົນນິບພານໄດ້ໂດຍງ່າຍ. ສະນັ້ນກໍເປັນທີ່ໜ້າປີຕິອະນຸໂມທະນາສາທຸເນາະ ໃນງານສະເຫຼີມສະຫຼອງຫໍພະເຈົ້າໃຫຍ່ ແລະ ກໍພະເຈົ້າໃຫຍ່ອຸດົມມຸງຄຸນໃນຄ່ຳຄືນນີ້. ມື້ແທ້ໆລະແມ່ນມື້ອື່ນ ມື້ນີ້ກໍສູດເນາະ ສະເຫຼີມສະຫຼອງ ມື້ອື່ນເອົາເບິດຄືນ. ກໍທ້າຍທີ່ສຸດເນາະ ກໍເບິ່ງໂມງເບິ່ງຍາມແລ້ວກໍໜ້າຊິໄດ້ເວລາອັນສົມມາພາຄວນເນາະ. ກໍຂໍອະນຸໂມທະນາສາທຸກັບເຈົ້າພາບເຈົ້າສັດທາ ກັບແມ່ໝີ ແມ່ຕູ້ ຈັນນວນ ແລ້ວກໍເຈົ້າພາບເຈົ້າສັດທາຮ່ວມຫຼາຍໆຜູ້ຫຼາຍໆຄົນ ແລ້ວກໍຄະນະຄູບາອາຈານທີ່ໄດ້ຊ່ອຍວຽກຊ່ອຍງານໃນຄັ້ງນີ້ ແລ້ວກໍນາຍຊ່າງຜູ້ທີ່ໄດ້ຕັ້ງຈິດຕັ້ງໃຈເຮັດຫໍກໍດີ ເຮັດພະກໍດີ ໃຫ້ສຳເລັດລຸລ່ວງໄປໄດ້ດ້ວຍດີ ບໍ່ມີອຸບັດເຫດເພດໄພມາຂ້ອງມາຂວາງ. ແລ້ວກໍຂໍອະນຸໂມທະນາສາທຸກັບຄະນະຄູບາອາຈານສາມະເນນທີ່ໄດ້ມາຮ່ວມງານໃນມື້ນີ້ ແລ້ວກໍອອກຕົນຍາດໂຍມພໍ່ຂາວແມ່ຂາວທີ່ມາຈາກທີ່ອື່ນ ທີ່ມາຮ່ວມງານນີ້ ກໍຂໍທ່ານທັງຫຼາຍໄດ້ຜະລະອານິສົງທໍ່ໆກັນ. ເມື່ອໄດ້ບຸນໄດ້ກຸສົນແລ້ວ ກໍຂໍອຳນາດບຸນກຸສົນນີ້ຈົ່ງປົກປ້ອງຄຸ້ມຄອງ ອະພິບານຮັກສາທ່ານທັງຫຼາຍ ໃຫ້ມີສຸຂະພາບກາຍດີ ສຸຂະພາບໃຈດີ ສະຫງົບຮົ່ມເຢັນເປັນສຸກ ຢູ່ໃຕ້ຮົ່ມເງົາພຸດທະສາສະໜາ. ເຮັດອີ່ຫຍັງກໍຂໍໃຫ້ສຳເລັດລຸລ່ວງໄດ້ດ້ວຍດີ ການງານທາງໂລກກໍດີ ທາງທຳກໍດີ ການງານນັ້ນຈະຍາກຈະງ່າຍ ຈະໜັກຈະເບົາກໍດີ ກໍຂໍໃຫ້ສຳເລັດໄດ້ດ້ວຍງ່າຍ. ທ່ານທັງຫຼາຍຕັ້ງຈິດຕັ້ງໃຈປະພຶດປະຕິບັດທຳ ກໍຂໍໃຫ້ສຳເລັດລຸລ່ວງໄດ້ດ້ວຍດີ ບັນລຸທຳໄດ້ໂດຍໄວ. ທ່ານປາດຖະໜາສິ່ງອື່ນໃດທີ່ນອກຈາກນີ້ ກໍຂໍໃຫ້ຄວາມມັກຄວາມປາດຖະໜາທັງໝົດທັງມວນ ສຳເລັດທັງໝົດທັງມວນ. ກໍຂໍອຳນາດຄຸນພະສີລັດຕະນະໄຕ ແລະກໍບຸນກຸສົນທີ່ພວກເຮົາທັງຫຼາຍພ້ອມກັນໄດ້ເຮັດ ຈົ່ງເປັນປັດໄຈໃຫ້ທ່ານທັງຫຼາຍ ເປັນປັດໄຈໃຫ້ທ່ານທັງຫຼາຍໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ເປັນຜູ້ມີສະຕິ ມີສະມາທິ ມີປັນຍາ ເຂັ້ມແຂງໝັ້ນຄົງ ສາມາດຮູ້ແຈ້ງແທງຕະຫຼອດເຊິ່ງພະສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ແລະກໍຂໍໃຫ້ໄດ້ບັນລຸມັກຜົນນິບພານເປັນທີ່ສຸດ ເປັນທີ່ແລ້ວໝົດສູ່ຜູ້ສູ່ຄົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ຂໍສະແດງຄວາມ ພະອາຈານ, ຂ້ານ້ອຍແມ່ຂາວໝີ ຂໍປະວໍລະນາປັດໄຈສີ່ສິ່ງທີ່ສົມຄວນ. ຖ້າຫາກວ່າພະອາຈານມີຄວາມປະສົງສິ່ງໃດ ໃຫ້ຮຽກໃຊ້ນຳແມ່ອອກລ້ອມໄດ້ ໃນມູນຄ່າ 5 ລ້ານກີບ ຂ້ານ້ອຍ ເພື່ອເປັນການບູຊາທຳ. ສາທຸ ອະນຸໂມທາມິ. ອາດຕະມາກໍຊາບຊຶ້ງເນາະ ໃນແຮງສັດທາຂອງແມ່ຂາວໝີ ກໍຂໍເອົາມູນຄ່າທີ່ເປັນສ່ວນໂຕອາດຕະມາເນາະ ຮ່ວມບຸນໃນງານນີ້ເລີຍນະ ອາດຈະເປັນການໃຊ້ຈ່າຍຄ່າອາຫານກໍດີ ຄ່ານ້ຳຄ່າໄຟທຸກຢ່າງເນາະ ຂໍໂມທະນານຳບຸນນຳຕື່ມອີກເນາະ ໃຫ້ບຸນກຸສົນ ກໍຂໍແບ່ງບຸນກຸສົນໃຫ້ຄູບາອາຈານ ສາມະເນນ ພໍ່ຂາວແມ່ຂາວ ຕະຫຼອດອອກຕົນຍາດໂຍມເຈົ້າພູມເຈົ້າທີ່ ໃຫ້ໄດ້ບຸນໄດ້ກຸສົນນຳກັນເດີ.